ບາຍດີພໍ່ແມ່ພີ່ນ້ອງ ເພື່ອນຊາວລາວທີ່ຮັກຊາດທັງຫຼາຍ. ສຳລັບມື້ນີ້ເປັນຄວາມຕັ້ງໃຈອັນໜຶ່ງຂອງຂ້າພະເຈົ້າ ຢາກມີການໃຫ້ຄວາມຄິດຄວາມເຫັນ ສະເໜີຄວາມຄິດຄວາມເຫັນຕໍ່ພໍ່ແມ່ພີ່ນ້ອງ ກ່ຽວກັບເລື່ອງງານຂອງລັດຖະບານພະຍາລາວພະຖິ່ນ ເຊິ່ງໄດ້ສົ່ງເປັນຈົດໝາຍຂາບຮ້ອງໄປເຖິງອົງສະເດັດທັງສອງພະອົງ ລາຊະວົງລ້ານຊ້າງຮົ່ມຂາວ ໃນພິທີບາສີຫຼວງຜ່ານມານີ້ ເຊິ່ງອາດຈະບໍ່ໄດ້ຮັບຂ່າວໃນວົງການພໍ່ແມ່ພີ່ນ້ອງກວ້າງຂວາງພໍເທົ່າໃດ ກໍເລີຍຖືໂອກາດມື້ນີ້ ເອົາມາເລົ່າສູ່ກັນຟັງວ່າພວກເຮົາໄດ້ເວົ້າຫຍັງໄປແດ່ ສະເໜີຫຍັງໄປແດ່ ຫຼືວ່າເປັນເອກະສານ ຫຼືເປັນຫຼັກຖານທາງການທີ່ຂາບຮ້ອງ ວ່າຜູ້ສຳເລັດລາຊະການ ກໍຄືສົມເດັດເຈົ້າຟ້າຊາຍສຸລິວົງສະຫວ່າງ ສຸລິຍະວົງສະຫວ່າງ ແລະ ເຈົ້າຟ້າຊາຍສຸລິວົງສະຫວ່າງ ອົງລາຊະຍາດ. ກ່ອນອື່ນກໍຂໍຂອບອົກຂອບໃຈລາວທີວີ ລາວໂອເວີຊີ ນຳໂດຍຍາຄຳພົກ ອິນທະວົງ ແລ້ວກໍຍາແມ່ແສງອະລຸນ ພົມມະລິນ ທີ່ຫ້າວຫັນຈິງຈັງຢູ່ທຸກໆມື້ ເພື່ອເອົາຂ່າວຄາວຕ່າງໆທົ່ວໂລກກ່ຽວກັບບັນຫາລາວລະ ເຜີຍແຜ່ ຊີ້ແຈງແນະນຳ ຫຼືແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງໄດ້ຊາບ ເປັນທີວີເຊິ່ງມີຄວາມສຳຄັນຫຼາຍ ໂດຍລັດຖະບານພະຍາລາວພະຖິ່ນກໍໄດ້ອາໄສນ້ຳໃຈອັນຮັກຊາດແພງເຊື້ອຂອງພວກເພິ່ນທັງສອງ ລວມທັງທີມຄະນະຂອງເພິ່ນ ຈຶ່ງຂໍຖືໂອກາດນີ້ຂອບອົກຂອບໃຈມາຍັງພວກເພິ່ນ. ແຕ່ພ້ອມດຽວກັນນັ້ນ ຍັງມີອີກຫຼາຍທີວີ ເຊິ່ງອາດຈະຖ່າຍທອດຂ່າວອັນນີ້ໄປເຖິງພໍ່ແມ່ພີ່ນ້ອງກວ້າງຂຶ້ນກວ່າເກົ່າ ຢ່າງພວກລາວມາຣິມາ ຢູ່ທີ່ເດນເວີກໍດີ ຢູ່ທີ່ດາລັດ ຫຼືອື່ນໆກໍດີ. ຂໍຖືວ່າທຸກໆຢ່າງ ທຸກໆສ່ວນ ທຸກໆທ່ານທີ່ເຜີຍແຜ່ຂ່າວນີ້ ກໍແມ່ນປະກອບສ່ວນໃນການຕໍ່ສູ້ເພື່ອສິດອະທິປະໄຕ ເອກະລາດອະທິປະໄຕຂອງຊາດລາວນຳກັນ. ກ່ອນຂ້າພະເຈົ້າກໍໄດ້ຂຽນຈົດໝາຍສະບັບໜຶ່ງ ເຊິ່ງຈະສະຫຼຸບໃຫ້ພໍ່ແມ່ພີ່ນ້ອງໄດ້ຊາບ ອັນເປັນຈົດໝາຍ ຫຼືວ່າເປັນ ເອີ້ນວ່າຄຳອວຍພອນນະ ຄຳອວຍພອນປີໃໝ່ແດ່ສອງສະເດັດ ຜູ້ນຳລາຊະວົງລ້ານຊ້າງຮົ່ມຂາວ ທີ່ນະຄອນປາຣີ. ໃນຈົດໝາຍນີ້ກໍຢາກເລີ່ມອ່ານບາງສ່ວນໃຫ້ພໍ່ແມ່ພີ່ນ້ອງໄດ້ຍິນໄດ້ຟັງນຳ ໂດຍເລີ່ມວ່າ ຂາບຮ້ອງອົງສະເດັດທັງສອງ ມາຮອດຂັ້ນນີ້ແລ້ວ ປະຊາຊົນພົນລະເມືອງລາວສ່ວນຫຼາຍເຫັນພ້ອມເປັນເອກະສັນກັນວ່າ ບັນຫາລາວເປັນບັນຫາໃຫຍ່ຫຼາຍເກີນກວ່າຄວາມພະຍາຍາມໃນການທີ່ຈະທຳການຕໍ່ສູ້ເພື່ອສະແຫວງຫາການປະນີປະນອມກັບກັນລະຫວ່າງລາວຕໍ່ລາວ. ຫວຽດນາມປາດຖະໜາຢາກຍຶດຄອງລາວ ບໍ່ແມ່ນຫາກໍເລີ່ມມາຈາກສະໄໝແຜນໂຮຈິມິນໃນຄັ້ງນີ້ເທົ່ານັ້ນ, ແຕ່ມັນມີມາແຕ່ສະຕະວັດທີ 14 ສະໄໝເດເລີຍ ກໍຄືຝ່າຍລາວກໍແມ່ນສົມເດັດພະຍາລາມຄຳແຫງ ເລສັນໂຕນ ແລະ ຕໍ່ມາຝ່າຍລາວກໍຄືພະເຈົ້າໄຊຍະຈັກກະພັດຜ່ານແຜ້ວ ແລ້ວກໍຮອດມິນມາງ ສະໄໝພະເຈົ້າອະນຸ 1821 ເຖິງ 1841 ໃນສະໄໝບ່າວດາຍ 1950 ເຊິ່ງໄປປູນເອົາດິນແດນລາວຢູ່ບ້ານແມ່ທວດ ຂຶ້ນມາຍາລາຍ ຂຶ້ນມາຮອດໄລ່ເຈົ້າລາວກາຍນີ້ ເອົາເປັນຂອງຫວຽດນາມເປັນທາງການ 1950 ຈຶ່ງມາຮອດສະໄໝໂຮຈິມິນ ໃນປະຫວັດສາດທີ່ເຮົາຮູ້ດີວ່າ ຄວາມຝັນທີ່ຈະຄືນເອົາລາວເປັນຫວຽດນາມຫັ້ນ ແມ່ນໂຮຈິມິນສືບຕໍ່ມາຕາມລຳດັບ ບໍ່ແມ່ນເຂົາເຮັດເອງ. ຫວຽດນາມບໍ່ໄດ້ເຮັດເອງກັບບັນຫາລາວ, ແຕ່ລາວເຮັດເອງກັບບັນຫາຕົວເອງ. ຄົນຫວຽດນາມພວກເຂົາເຮັດສົງຄາມກືນຊາດລາວແບບອຸທິດຕົນໄລຍະຍາວ, ແຕ່ຄົນລາວເຮົາມີແຕ່ການຍາດອຳນາດກັນພາຍໃນກຸ່ມ, ໄດ້ທຳການຕໍ່ສູ້ຍາດກັນ ເຮັດສົງຄາມປ້ອງກັນຊາດແບບຕາມໃຈສະໝັກຂອງໃຜຂອງມັນ ຄືຕາມອາລົມ. ສະນັ້ນ ໃນເມື່ອຫວຽດນາມມາແຮງເກີນກວ່າທີ່ຈະຊອກທາງອອກແກ້ບັນຫາໂດຍສັນຕິລະຫວ່າງຄົນລາວຕໍ່ຄົນລາວດ້ວຍກັນ ເພື່ອກັບຄືນໄປຫາສັນຍາທີ່ເຄີຍມີ. ແຕ່ດັ່ງນັ້ນເອງ, ສຳລັບລັດຖະບານພັດຖິ່ນຂອງພວກຂ້າພະບາດນີ້ ຈຶ່ງຈຳເປັນຕ້ອງຊອກທາງອອກໃນທາງສາກົນໂດຍຫຼາຍວິທີ, ເພາະນັບແຕ່ວັນທີ່ໄດ້ເອກະລາດເປັນຕົ້ນມາ, ຊະຕາຊີວິດຂອງປະເທດເຮົາແມ່ນໄດ້ໝູນຕົວໄປຕາມກະແສແຮງໝູນຂອງສາກົນມາຕະຫຼອດ. ໃນເວລາທີ່ຜ່ານມາເຖິງ 40 ປີນີ້, ສະພາບການທາງສາກົນມີການປ່ຽນແປງໄປຫຼາຍ ແລະ ຜົນປະໂຫຍດຂອງນານາຊາດ, ໂດຍສະເພາະປະເທດມະຫາອຳນາດກໍປ່ຽນແປງໄປຫຼາຍຄືກັນ, ເຊິ່ງເຮັດໃຫ້ບັນຫາລາວ ກໍຄືຊະຕາກຳຂອງປະເທດເຮົາ ຖືກບັງຄັບໃຫ້ໝູນໄປຕາມແຮງວິວັດຂອງສາກົນ ໄປທາງໜ້າຕິດໆ ຈົນທຸກປະເທດພາກັນຫຼົງລືມທີ່ໄປທີ່ມາສຳລັບບັນຫາການຮຸກຮານລາວຂອງຫວຽດນາມ ແລະ ຫຼາຍໆປະເທດ ແມ່ນແຕ່ຊາດເພື່ອນບ້ານໃກ້ຊິດທີ່ສຸດຄືໄທເອງ ກໍຍອມປ່ອຍປາໃຫ້ລາວຕົກເປັນຂອງແກວໄປ ຢ່າງບໍ່ມີການເອື້ອອາວອນແຕ່ໃດໆມາ. ການແກ້ໄຂບັນຫາລາວທີ່ປະສົບຄວາມບໍ່ສຳເລັດນັ້ນ ມັນຂຶ້ນກັບຕົວຂອງພວກຄົນລາວເອງ. ແຕ່ໜ້າເສຍດາຍທີ່ສຸດກໍຄືຜ່ານມາ 40 ປີນີ້, ຄວາມພະຍາຍາມຂອງພວກເຮົາປະຊາຊົນລາວຜູ້ຮັກຊາດ ຕັ້ງແຕ່ສະໄໝຕັ້ງ ຄຕປລ, ຂະບວນການຕໍ່ສູ້ເພື່ອປະຊາທິປະໄຕໃນລາວ 1991 92, ສະພາຜູ້ຕາງໜ້າຊົນຊາວລາວນອກປະເທດ 1997 2002, ສະຫະພັນເພື່ອການເລືອກຕັ້ງເສລີໃນລາວ ປີ 2000 ເຖິງປີ 2002 ເຊິ່ງອາໄສຮົ່ມບາລະມີສະຖາບັນລາຊະວົງລ້ານຊ້າງຮົ່ມຂາວ ປົກເກົ້າປົກກະໝ່ອມສະເໝີມາ ແລະ ທຸກໆຄັ້ງພາໃຫ້ເສຍງົບປະມານ ແລະ ເສຍກຳລັງໃຈມາຕະຫຼອດ ແລະ ພ້ອມກັນນັ້ນຍັງກາຍເປັນແຮງໜູນຊ່ອຍຊຸກຍູ້ໃຫ້ການຂະຫຍາຍແຜນຕໍ່ຕ້ານ ແລະ ການປ້ອງກັນຕົວຂອງຝ່າຍກົງກັນຂ້າມໜັກມືຍິ່ງຂຶ້ນ. ແຜນການໃນການຊະນ້ຳອອກຈາກຕາຂອງກຸ່ມລາວແກ້ວ ເກີດຜົນເຖິງຂັ້ນບໍ່ພຽງແຕ່ເຮັດໃຫ້ໜອງແຫ່ງການຕໍ່ສູ້ຂອງຝ່າຍຂົວແຫ້ງຂອດຈາກນ້ຳເທົ່ານັ້ນ, ແຕ່ພວກຄອມມິວນິດຍັງໄດ້ປາຫຼາຍໂຕທີ່ເປັນຫຼົງໄຫຼຕິດກະໂສ້ຫຼຸດອອກໄປຈາກໜອງ. ແມ່ນແຕ່ປາເຖົ້າໆແກ່ໆ ປາໂຕໃຫຍ່ກໍເສຍໄປຫຼິ້ນຢູ່ເທິງຝັ່ງ ທີ່ດິນຊາຍຂ້າງໜອງ. ສັດຕູລາວແກ້ວ ໂດຍແຜນການເລິກແລບທີ່ສຸດ ເຮັດໃຫ້ປາແຕກຝູງ ເພື່ອຈັບເອົາທີລະໂຕ ແລະ ຮອດປັດຈຸບັນລາວນອກຈຶ່ງບໍ່ມີກຸ່ມໃດແຂງແຮງພໍທາງດ້ານການເງິນທີ່ຈະສ້າງຜົນງານພໍໃຫ້ໄດ້ຮັບຄວາມເຊື່ອຖືໃນເວທີສາກົນ ທີ່ສາມາດຕັດສິນບັນຫາລາວຕໍ່ລອງກັບກຸ່ມໂຈນແດງ ແລະ ກຸ່ມຜູ້ນຳຫວຽດນາມໄດ້. ສະນັ້ນ, ການທີ່ຈະຫວັງໃຫ້ລາວນອກກຸ່ມໃດກໍຕາມ ສາມາດຊ່ອຍຕົນເອງໃຫ້ເໜືອກຸ່ມອື່ນດ້ວຍທຶນຮອນທີ່ມາຈາກສາກົນ ຫຼື ມາຈາກການເຮັດເສຍສະຫຼະຂອງຄົນໃນກຸ່ມ ຈຶ່ງນັບມື້ນັບສິ້ນຄວາມຫວັງ. ເຊິ່ງລັດຖະບານພະຍາຈັກລາວພັດຖິ່ນເຄີຍມີປະສົບການເລື່ອງນີ້ມາຫຼາຍພໍສົມຄວນແລ້ວ. ແຕ່ເນື່ອງຈາກວ່າການດຳເນີນແຜນຟື້ນຊາດລາວຂອງຫວຽດນາມ ມີລັກສະນະແໜ້ນໜາ ແລະ ຖາວອນເກີນຂີດຂັ້ນຂອງການປະນີປະນອມ ແລະ ສັນຕິວິທີທີ່ຫຼາຍຝ່າຍຄົນລາວເຄີຍຄິດກັນມາ. ສະຫຼຸບແລ້ວມີຫ້າປະເພດຫວຽດນາມຄອບຄອງລາວ ເທົ່າທີ່ພວກເຮົາແນມເຫັນ ສຶກສາເຫັນ. ໜຶ່ງ, ຫວຽດນາມບາງສ່ວນຍັງອາໄສຢູ່ລາວກ່ອນ 1975 ຈົນຮອດດຽວນີ້ ແມ່ນພວກຮຸກຮານ ຫຼື ປະກອບສ່ວນໃນການຮຸກຮານລາວຂອງກອງທັບໂຮຈິມິນ. ອັນນີ້ສ່ວນຫຼາຍ. ອັນທີສອງ, ຫວຽດນາມນັກຮົບເກົ່າໃນສົງຄາມອິນໂດຈີນ ລາວຫວຽດ ທີ່ມາຊ່ອຍກຸ່ມລາວແດງຮຸກຮານລາວ, ບັດນີ້ໄດ້ຖືກຮັບເຂົ້າເປັນນັກຮົບເກົ່າລາວ, ກືນກິນເບ້ຍລ້ຽງຂອງລາວແດງ ແລະ ກາຍເປັນພົນລະເມືອງລາວໄປໝົດ. ພວກນີ້ຈູບເອົາເລືອດຂອງປະຊາຊົນລາວຈາກແຜ່ນດິນລາວໄປລ້ຽງຮາໂນ້ຍ. ທີສາມ, ຫວຽດນາມທີ່ພັກລາວດົງ ແລະ ພັກປະຊາຊົນປະຕິວັດລາວ ສົມຄົບຄິດກັນໃຫ້ຖືສັນຊາດລາວ ໂດຍບໍ່ມີກົດໝາຍໂອນສັນຊາດແບບສາກົນ ຕັ້ງແຕ່ 1977 ເປັນຕົ້ນມາ, ມີຈຳນວນຫຼາຍກວ່າ 2 ລ້ານຄົນ. ການຄາດຄະເນຂອງເຮົາ. ທີສີ່, ຫວຽດນາມເຂົ້າມາອາໄສຢູ່ລາວຕາມສັນຍາ ການວ່າຈ້າງໃນຮູບແບບແຮງງານ, ກຳມະກອນ ແລະ ຜູ້ຊ່ຽວຊານ ແລະ ທີ່ປຶກສາ, ພ້ອມທັງພວກມາຍຶດທີ່ດິນເຮັດສວນຢາງ ແລະ ເຮັດທຸລະກິດຕ່າງໆ ລ້ວນມາໃນແຜນກືນຊາດ ແລະ ບັດນີ້ກໍກາຍເປັນຄົນລາວໄປຄືກັນ. ພວກທີຫ້າ ຄົນຫວຽດນາມປັດຈຸບັນ ເລີ່ມແຕ່ປີ 2010 ເປັນຕົ້ນມາ ໄດ້ຍົກຂະບວນເຂົ້າມາເປັນຝູງ ມີຫຼາຍກວ່າ 3 ລ້ານຄົນ ຕາມລາຍງານມາຕະຫຼອດ ແລະ ຮວມທັງພວກທີ່ມາໃນແຜນ ໂດຍອີງໃສ່ເຫດຜົນທຳມະດາໆ ຄືໜີຄວາມທຸກຍາກຢູ່ເມືອງແກ ແລ້ວມາຫາກິນປະກອບອາຊີບຢູ່ໃນລາວ ໃນນາມສັນຍາມິດຕະພາບລາວຫວຽດອ້າຍນ້ອງ. ເຫຼົ່ານີ້ທັງໝົດກໍຄືຂະບວນການຫວຽດນາມກືນຊາດລາວ ຕາມແຜນການໂຮຈິມິນທັງໝົດ. ແຕ່ແນວໃດກໍຕາມ ເຫັນວ່າຫວຽດນາມຍົກຄົນເຂົ້າມາຍຶດຄອງລາວໃນຕອນນີ້ ເຖິງຈະຍົກມາໜ້ອຍມາຫຼາຍ ມັນກໍຜິດເວລາຄືກັນ ມັນກໍຜິດຫຼັກການຄືກັນ ເອີ້ນວ່າຜິດສະຕະວັດ ຜິດສະຕະວັດ. ເພາະເຫດໃດ? ຈັ່ງຄ່ອຍວ່າກັນ ສຶກສາກັນ. ລະຫວ່າງປີ 2005 ຄະນະຜູ້ນຳພັກລາວແກ້ວ ເມື່ອເຫັນວ່າຫວຽດນາມບໍ່ສາມາດຈະໃຫ້ການຊ່ວຍເຫຼືອແກ້ໄຂປາກທ້ອງພຽງພໍ ໂດຍຊອກເອົາເລືອດເອົາຢາງຈາກປະເທດລາວ ອອກໜີຈາກພົນລະເມືອງລາວຈົນແຫ້ງກະແດ້ງໄປແລ້ວ ຈຶ່ງໃນທີ່ສຸດພັກລັດນີ້ກໍເລີຍຊອກຫາຜົນປະໂຫຍດທາງການເງິນ ເພື່ອຄວາມຢູ່ລອດ. ພວກມັນກໍແລ່ນໄປຫາຈີນ ໂດຍສະເພາະຈີນກໍຍົວະອ່ອຍໄປຫາຈີນ ໄປຫາຢືມທຶນ ໄປຫາຂໍການຊ່ວຍເຫຼືອ ຈຶ່ງພາໃຫ້ຈີນໄດ້ສວຍໂອກາດສວມມືເຂົ້າມາລາວ ທັງແຊກແຊງ ແລະ ທັງກືນກິນພ້ອມ. ແລະ ຄັນຮອດປີ 2007 ທັງຈີນ ແລະ ແກ້ວ ແນມເຫັນຜົນໄດ້ຢູ່ລາວຫຼາຍຂຶ້ນ, ພວກມັນຈຶ່ງນັດພົບກັນຢູ່ປັກກິ່ງ ເຮັດສັນຍາມິດຕະພາບຫວຽດຈີນຂຶ້ນ. ແທ້ຈິງແມ່ນພວກເຂົາໄປຕົກລົງກັນແບ່ງປັນຜົນປະໂຫຍດລະຫວ່າງສອງຝ່າຍຢູ່ລາວ, ບໍ່ໃຫ້ຄົນແກ້ວ ແລະ ຄົນຈີນຂັດແຍ່ງກັນເອງ ລະຫວ່າງເວລາທີ່ໄປຄອບຄອງກືນກິນເລືອດລາວ. ຈີນກັບຫວຽດນາມບໍ່ໄດ້ຜິດກັນຢູ່ໃນເມືອງລາວ, ທັງໆທີ່ຕ່າງຄົນຕ່າງກົ້ມໜ້າກົ້ມຕາກືນກິນລາວຕະຫຼອດທັງສອງຝ່າຍ. ເຂົາເຈົ້າຢູ່ກັນແບບສັນຕິວິທີ, ກົ້ມໜ້າກົ້ມຕາ ເພື່ອເອົາຜົນປະໂຫຍດຈາກລາວທຸກວິທີ ໃນເວລາທີ່ລາວອ່ອນແອຮອບດ້ານ. ສະນັ້ນ ຊາດລາວເຮົາອັນໃດໆກໍເສຍໄປໝົດແລ້ວ. ໂດຍສຶກສາເຖິງເຫດຜົນຕ່າງໆເຫຼົ່ານີ້, ລັດຖະບານປະຊາຊົນລາວພັດຖິ່ນຈຶ່ງເຫັນວ່າ ການຕໍ່ສູ້ຂອງຄົນລາວກໍຄືຂອງລັດຖະບານປະຊາຊົນລາວພັດຖິ່ນ, ຈຶ່ງບໍ່ແມ່ນການຕໍ່ສູ້ແບບອາສາສະໝັກ, ຄືເຮັດໄປຕາມມີຕາມເກີດ ຫຼື ເຮັດໄປຕາມໝູ່ຕາມຂະບວນ ຫຼື ເຮັດໄປຕາມເຊື້ອເຜົ່ານາມສະກຸນຂອງໃຜຂອງມັນ. ແຕ່ຄະນະລັດຖະບານນີ້ໄດ້ຂໍອະນຸຍາດຈາກທາງການສະຫະລັດ ໂດຍປະກາດຕົວເອງທຳການຕໍ່ສູ້ຢ່າງເປີດເຜີຍໃນອຸດົມການແຫ່ງການປະຕິວັດກູ້ຊາດລາວ ແລະ ຈະຕໍ່ສູ້ໄປຈົນສຸດຊີວິດຂອງພວກເຮົາ. ປາດຖະໜາທີ່ຈະບໍ່ຍອມປ່ອຍໃຫ້ຊາດລາວສະຫຼາຍໄປຈາກໂລກ. ຖ້າໄດ້ກໍຖືວ່າໄດ້ນຳກັນໝົດ, ຖ້າບໍ່ໄດ້ກໍເປັນເລື່ອງທີ່ຊະຕາກຳ, ແຕ່ເຮົາຕ້ອງໄດ້ສູ້. ລັດຖະບານປະຊາຊົນລາວພັດຖິ່ນໃຊ້ສີ່ວິທີໃນການດຳເນີນງານທາງການເມືອງຂອງຕົນ. ໜຶ່ງ, ຕັ້ງປະນິຖານທຳການຕໍ່ສູ້ຟື້ນຟູພະລາຊະອານາຈັກລາວ, ພະລາຊະບັນລັງ ພະເຈົ້າປາງປະເທດຊາດຂອງຍຸກສະໄໝສະຕະວັດທີ 21 ແລະ ໃນນັ້ນລັດຖະບານນີ້ຈຶ່ງຖືເອົາຊື່ພະລາຊະອານາຈັກລາວ Royal Lao Government ມາເປັນຖານໃນການຕໍ່ສູ້. ໂດຍເພື່ອຕ້ອງການໃຫ້ຊື່ລັດຖະບານປະຊາຊົນລາວນີ້ປະກາດເປັນພັດຖິ່ນຕາມກົດໝາຍສະຫະລັດ, ກາຍເປັນໂຈດທຳການຕໍ່ສູ້ທາງກົດໝາຍໃນວົງການນານາຊາດ. ສອງ, ລັດຖະບານຂອງພວກເຮົາເຫັນວ່າເຖິງການເວລາຈະຜ່ານໄປດົນ ຈົນເຖິງຖືກຫຼົງລືມຈາກນານາຊາດ, ແຕ່ນັ້ນມັນແມ່ນຜົນປະໂຫຍດຂອງນານາຊາດເອງ. ສຳລັບຜົນປະໂຫຍດຂອງຊາດລາວເປັນປະເທດນ້ອຍໆນີ້ ຕ້ອງຮຽກຮ້ອງເຖິງຄວາມຮັບຜິດຊອບທີ່ຫຼີກບໍ່ໄດ້, ຊຶ່ງຢູ່ໃນລາຍເຊັນຂອງມະຫາອຳນາດທັງຫ້າປະເທດ. ແຕ່ເລື່ອງນີ້ຕ້ອງອາໄສຍຸດທະສາດ, ຍຸດທະວິທີ, ບໍ່ແມ່ນເລື່ອງງ່າຍດາຍ. ສາມ, ລັດຖະບານຂອງພວກເຮົາຕິດຕາມການເຄື່ອນໄຫວກຳລັງມະຫາຊົນ ແລະ ຊອກຫາທາງເງື່ອນໄຂໃນການຊຸກຍູ້ໃຫ້ມີການເຄື່ອນໄປຫາຈຸດລວມ ໂດຍບໍ່ເຂົ້າໄປແຊກແຊງກິດຈະການພາຍໃນຂອງກຸ່ມໃດທັງໝົດ, ຈົນກວ່າພວກເຮົາຈະມີພາຫະນະສົ່ງເສີມກັນໃນຂັ້ນຕໍ່ໄປ. ຂໍ້ທີສີ່ ລັດຖະບານເຈົ້າລາວພະຖິ່ນໄດ້ເອົາເຂົ້າໄປພົວພັນກຳລັງຊາດນິຍົມໃນຖັນແຖວຂອງຜູ້ຕໍ່ສູ້ກວ້າງຂວາງຂຶ້ນຫຼາຍສົມຄວນ. ຫາກບໍ່ມີການອຸປະສັກເກີນໄປ, ການທ້ອນໂຮມກຳລັງທີ່ບໍ່ຂຶ້ນກັບອິດທິພົນຫວຽດນາມກໍຈະເປັນຕົ້ນໂຕ. ກາບຫຼອງອົງສະເດັດ ພະລາຊະບັນລັງຂອງສົມເດັດພະເຈົ້າປາງອຸມມີຄວາມສັກສິດຫຼາຍ, ບໍ່ຄວນຈະປ່ອຍໃຫ້ສະຫຼາຍຕົວໄປຊື່ໆ ໂດຍຕົກໄປໃນມືຂອງສັດຕູ ຫຼື ຂອງກຸ່ມນິຍົມຫວຽດນາມ ຫຼື ກຸ່ມລາວຫວຽດ ແລະ ບໍ່ຄວນປ່ອຍໃຫ້ກາຍເປັນເຄື່ອງມືເຄື່ອງຫຼິ້ນຂອງກຸ່ມສະແຫວງຜົນປະໂຫຍດ ໂດຍບໍ່ມີຄວາມຈິງຈັງໃນການຕໍ່ສູ້ເພື່ອອະນາຄົດຂອງບ້ານເມືອງ. ບັນຫາຂອງພວກເຮົາກໍມີຂຶ້ນມາວ່າ ມີການທັກທ້ວງກັນ, ຜູ້ນັ້ນທ້ວງຜູ້ນີ້, ຜູ້ນີ້ທ້ວງຜູ້ນັ້ນ, ຊຶ່ງສິດໃນການທ້ວງນີ້ ມັນບໍ່ມີກົດໝາຍປະກັນດອກ, ແຕ່ວ່າມີແຕ່ເຫດຜົນ ແລະ ຄວາມເປັນທຳວ່າທ້ວງຖືກ ຫຼື ທ້ວງຜິດ, ກິເລດບໍ ຫຼືວ່າທ້ວງໂດຍເຫດຜົນ. ຄັນໂດນໄດ້ທ້ວງກັນໂດຍເຫດຜົນ, ປະນາມກັນໂດຍເຫດຜົນນີ້, ຜູ້ທີ່ຖືກປະນາມ ຫຼື ຜູ້ທີ່ຖືກກ່າວເຖິງຫັ້ນ ມັນຄວນຈະຮູ້, ຄວນຈະສຶກສາ, ເພາະວ່າມັນມີເຫດຜົນ. ແຕ່ວ່າຄັນທ້ວງກັນໂດຍກິເລດນີ້ ປາກົດວ່າ ຕາມຂ້າພະເຈົ້າຄິດແລ້ວ ເອົາຫູໄປນາ ເອົາຕາໄປໄຮ່ຊະ ແລ້ວກໍແລ້ວໄປ. ເພາະວ່າຮູ້ຈັກວ່າກິເລດຂອງຄົນນີ້ບໍ່ມີທາງທີ່ຈະແກ້ໄຂອີ່ຫຍັງໄດ້ກ່ຽວກັບບັນຫາລາວ 40 ປີມາແລ້ວ. ຈັກແມ່ນໃຜດີກວ່າໃຜ. ຄັນເປັນຈັ່ງຊີ້ແລ້ວກໍເລີຍລືມຊະ, ຢ່າໄປຟັງສຽງປາກສຽງນົກ, ສຽງນົກສຽງກາ, ສຽງກົບສຽງຂຽດ, ເຮົາຄິດວ່າຈັ່ງຊັ້ນ. ແຕ່ວ່າຄວາມຈິງແລ້ວ ເຮົາກໍຕ້ອງໄດ້ຮູ້ຄືກັນ, ສຶກສາກັນ. ໂອ້ ລັດຖະບານພະເຈົ້າລາວພະຖິ່ນນີ້ ມັນມີສອງຄວາມໝາຍຢູ່ໃນພະລາຊະອານາຈັກລາວ, ມັນມີສອງຄວາມໝາຍ. ເຮົາກໍຕ້ອງເຄລຍ ຫຼືວ່າໄຈ້ແຍກຄວາມໝາຍນີ້ໃຫ້ແນ່ນອນວ່າ ເຮົາຄູ່ຊາດ ຫຼືວ່າຄູ່ບັນລັງ, ເຮົາຄູ່ຊາດ ຫຼື ຄູ່ບັນລັງ. ຄັນຄູ່ຊາດນີ້ແມ່ນເລື່ອງຂອງປະຊາຊົນໝົດທຸກຄົນ, ຜູ້ເສຍຊາດບ້ານເກີດ, ຜູ້ເສຍດິນດອນຕອນຫຍ້າ, ຜູ້ເສຍຜົນປະໂຫຍດ, ເສຍຜົນປະໂຫຍດຂອງແຜ່ນດິນ, ເສຍປະຫວັດສາດ, ເສຍຮີດ, ເສຍຄອງ, ເສຍພໍ່ເສຍແມ່, ເສຍດິນດອນຕອນຫຍ້າ ວ່າຊະ. ອັນນີ້ຄືເປັນໜ້າທີ່ຂອງການກູ້ຊາດ, ຕ້ອງໄດ້ກູ້ກັບຄືນ ຖ້າວ່າຢາກເປັນຊາດ. ແຕ່ວ່າການກູ້ບັນລັງນີ້ມັນຕ້ອງມີຄົນ, ມັນຕ້ອງມີຄົນ. ຖ້າວ່າບັນລັງເພິ່ນບໍ່ຢາກກູ້ເດ້, ເຮົາໄປກູ້ໃຫ້ໃຜນີ້? ຂ້າພະເຈົ້າຫັ້ນຕີລາຄາໂຕນີ້ຫັ້ນ ຄິດວ່າມັນຄົນລະເລື່ອງ, ຄຳຖາມນີ້ມັນຄົນລະເລື່ອງ. ເພາະວ່າບັນລັງ ຫຼືວ່າວິວັດທະນາການຂອງຊາດລາວເຮົານີ້ ມັນບໍ່ແມ່ນຫາເກີດຂຶ້ນໃນ 41 ປີນີ້, ມັນສືບຕໍ່ມາຈາກອະດີດ. ການທີ່ຈະຕໍ່ສູ້ໃຫ້ເມືອໜ້າ ຕ້ອງໄດ້ຮູ້ຈັກຄວາມເປັນມາໃນອະດີດ, ວິທີທີ່ຈະປັບປຸງເຮັດໃຫ້ອະນາຄົດມີຄວາມຫວັງດີກວ່າຈັ່ງໃດຫັ້ນ, ເຮົາຈະຕ້ອງໄດ້ສຶກສາຄົ້ນຄວ້າ, ບໍ່ແມ່ນເວົ້າເລື່ອງຄວາມມັກ, ແຕ່ເຮົາເວົ້າເລື່ອງຄວາມວ່າຄວາມເໝາະສົມ ແລະ ຄວາມຖືກຕ້ອງ. ຈັ່ງຊັ້ນແລ້ວລະ ເຮົາກໍເປັນຜູ້ໃຫຍ່ຜູ້ໜຶ່ງທີ່ຮູ້ຄຳວ່າກູ້ຊາດ ກໍຄືເປັນວຽກຂອງຜູ້ໃຫຍ່, ວຽກຂອງຜູ້ຮູ້ຊາດ. ຄັນຜູ້ຮູ້ຊາດມັນຈະຕ້ອງຮູ້ບ່ອນຖືກ. ຈັ່ງຊັ້ນແລ້ວ ເຮົາຈຶ່ງຖືວ່າການກູ້ຊາດກັບກູ້ບັນລັງນີ້ ມັນຄືຊິກ່ຽວຂ້ອງກັນ. ແຕ່ວ່າເລື່ອງທັງໝົດນີ້ ຂ້າພະເຈົ້າເວົ້າໃນທີ່ນີ້ ຈະບໍ່ປະກັນວ່າເວົ້າຖືກອັນນາພະໄທຂອງຜູ້ຕາງໜ້າລາຊະວົງລ້ານຊ້າງ, ເພາະວ່າມັນແລ້ວແຕ່ພະໄທຂອງເພິ່ນນີ້ ກໍເປັນສິດຂອງເພິ່ນ. ກໍມີບາງຄົນນະ ກໍມີຕໍ່ວ່າຂຶ້ນ ບາງສອງສາມມື້ນີ້ແຫຼະ ທີ່ບອກວ່າ ລັດຖະບານພະຍາລາວພະຖິ່ນແມ່ນລາຊະວົງລ້ານຊ້າງຫົວຂາວ ກໍບໍ່ຮັບຮູ້. ຂ້າພະເຈົ້າກໍໄດ້ຕອບໄປແລ້ວ ຢູ່ໃນການໃຫ້ຂ່າວທີວີລາວ ເອເຊຍທີວີ ທ່ານພະເດດ ສີສຸວັນ ໃຫ້ສຳພາດເມື່ອກ່ອນ. ກໍຢາກເວົ້າຢ້ຳມາຄືນອີກວ່າ ຮັບຮູ້ຫຼືບໍ່ຮັບຮູ້ຫັ້ນ ບັນຫາຂອງມັນນະ ມັນ 40 ປີແລ້ວ. ຂ້າພະເຈົ້າຄິດວ່າທາງທີ່ດີທີ່ສຸດໄດ້ຮັບຮູ້ຫັ້ນດີກວ່າ. ເປັນຫຍັງບໍ່? ເພາະວ່າຖ້າເພິ່ນຕັ້ງເປັນລາຊະວົງລ້ານຊ້າງຂຶ້ນມາ ຄືສູ້ຜູ້ດຽວມັນບໍ່ໄດ້ນະ. ບອກແລ້ວວ່າເພິ່ນເຮັດບໍ່ໄດ້. 41 ປີແລ້ວເພິ່ນເຮັດບໍ່ໄດ້. ແລ້ວເພິ່ນຄວນຈະຊອກຫາວິທີທີ່ຈະເຮັດໃຫ້ມັນເປັນໄປໄດ້. ຄັນເຮັດໄປໄປນີ້ ມັນຕ້ອງແມ່ນນະໂຍບາຍ ແລະ ພາກເຮັດ. ນະໂຍບາຍພາກເຮັດ. ແຕ່ວ່າຄຳວ່ານະໂຍບາຍມັນຕ້ອງເວົ້າເຖິງຄົນ. ໃຜເປັນຜູ້ວາງນະໂຍບາຍ? ນະໂຍບາຍອັນຖືກຕ້ອງຫຼືບໍ່ຫັ້ນນະ? ສຽງທີ່ບອກວ່າ ໂອ້ ລາຊະວົງລ້ານຊ້າງເພິ່ນຮັບສະໜັບສະໜູນໝົດທຸກກຸ່ມຫັ້ນ, ຂ້າພະເຈົ້າວ່າຍັງອີກ 40 ປີເມືອໜ້າ ມັນຈະມີ 100 ກຸ່ມ ນຳໄປສະໜັບສະໜູນໝົດທຸກ ບໍ່ຮູ້ຈັກວ່າຊິເອົາຈັ່ງໃດທັງໝົດ ເພິ່ນກໍເຖົ້າ ກຸ່ມຕ່າງໆກໍເຖົ້າ ລູກຫຼານຂຶ້ນມາປຶບແລ້ວ ມັນຕັ້ງກຸ່ມໃໝ່ຢູ່ ແຕ່ວ່າມັນສະໝອງແກ້ວແລ້ວກໍມີເດ້ ເພາະວ່າຜົວແກ້ວເມຍແກ້ວ ມັນຄວບຕ້ອນຮັບຢູ່ໃນເມືອງລາວ ຈັ່ງຊັ້ນແລ້ວກາຍເປັນວ່າ ຕັດສິນຄວາມເປັນຈິງທີ່ຈະເລືອກພັກອອກຈາກວົງນີ້ນະ ມັນຈະຕ້ອງຮູ້ຈັກເລືອກເດ້. ຄັນເລືອກບໍ່ຖືກນີ້ກໍເສຍອັນນັ້ນຄືກັນ ພາກແຕກພຸ້ນເດ້ ເພາະວ່າໄປກິນບົ້ງໄດ້ແທນທີ່ຈະໄດ້ກິນຜັກ ມັນປົນກັນຢູ່. ອັນນີ້ທັງໝົດແມ່ນສິ່ງທີ່ຂ້າພະເຈົ້າບອກວ່າ ອັນນ່າ ມັນບໍ່ແມ່ນກ່ຽວຂ້ອງກັບວ່າເພິ່ນຈະຮັບຮູ້ຫຼືບໍ່ຮັບຮູ້ລັດຖະບານອັນນີ້ ເພາະວ່າເຮົາຂໍອະນຸຍາດຕັ້ງເພື່ອກູ້ຊາດ ອັນນ່າ ເລີຍເອົາຄຳວ່າກູ້ຊາດກັບກູ້ບັນລັງນີ້ແຍກອອກມາໃຫ້ສຶກສາຊະ ແຕ່ບໍ່ໄດ້ໝາຍຄວາມວ່າຖິ້ມ ແຍກຄວາມໝາຍ ບໍ່ໄດ້ໝາຍຄວາມວ່າຖິ້ມ. ຄັນແຍກຄວາມໝາຍນີ້ ຫາກວ່າທາງລາຊະບັນລັງ ຫຼືວ່າລາຊະວົງລ້ານຊ້າງ ວົງຂາວວ່າເພິ່ນບໍ່ຮັບຮູ້ລັດຖະບານນີ້ ລັດຖະບານນີ້ກໍເຮັດກູ້ຊາດ ກູ້ເພື່ອໃຜ? ອ້າວ ຂອງເຮົາມາຈາກ ອັນນ່າ ຕັ້ງແຕ່ສະໄໝພະເຈົ້າປາງອຸ້ມ. ດັ່ງນັ້ນ ນະໂຍບາຍຂອງລັດຖະບານເຮັດເລີຍແຍກການຕໍ່ສູ້ຂອງຄົນລາວອອກເປັນຫ້າຍຸກສະໄໝ ກໍເຄີຍເວົ້າຫຼາຍເທື່ອລະ ຫ້າຍຸກສະໄໝ. ໜຶ່ງ ຍຸກສະໄໝລ້ານຊ້າງ ຍຸກສະໄໝລ້ານຊ້າງ ຕັ້ງແຕ່ສະໄໝພະເຈົ້າປາງອຸ້ມ ເອີ້ນວ່າເປັນຍຸກປະຫວັດສາດທີ່ມີບັນທຶກແນ່ນອນ ແລ້ວກະ 1353 ຈົນມາເສຍເອກະລາດໃຫ້ສະຫຍາມ 1779 ອັນນີ້ແມ່ນຍຸກສະໄໝລ້ານຊ້າງ. ຍຸກທີສອງແມ່ນຍຸກສະໄໝເສຍເອກະລາດໃຫ້ສະຫຍາມແລ້ວ 115 ປີ ສະຫຍາມກັບຝຣັ່ງມາຕົກລົງກັນ ແບ່ງໃຫ້ຝຣັ່ງຮັບຜິດຊອບເອົາຝັ່ງຂວາ ອັນນ່າ ຝັ່ງ ອັນນ່າ ແມ່ນ້ຳຂອງຕາເວັນອອກ ສະຫຍາມເອົາແມ່ນ້ຳຂອງຕາເວັນຕົກ ລວມແລ້ວທັງໝົດນັ້ນ ຝຣັ່ງຮັບມາ 65 ປີ. ທັງສອງລະບອບອັນນີ້ ທັງລະບອບຫົວເມືອງຂຶ້ນຝຣັ່ງກັບສະຫຍາມນີ້ ມັນຕໍ່ກັນ ບໍ່ມີຫຍັງປ່ຽນແປງ. ລາວຕົກເປັນວ່າຕັ້ງກຳລັງທັບກໍບໍ່ໄດ້. ທຸກສິ່ງທຸກຢ່າງແມ່ນຂຶ້ນກັບມືຂອງຕ່າງປະເທດໝົດ. ເມື່ອມືຂອງຕ່າງປະເທດເປັນຜູ້ຊີ້ນຳທຸກຢ່າງ ໃນທີ່ສຸດ ສະໝອງຜູ້ນຳລາວກໍຢູ່ໃນມືຂອງຕ່າງປະເທດຄືກັນ ຄິດຕາມມືເຂົາ. ສະໝອງຂອງຜູ້ນຳລາວຄິດຕາມມືເຂົາ ຄິດຕາມມືຂອງສະຫຍາມ ຄິດຕາມມືຂອງຝຣັ່ງ. ເພາະສະນັ້ນ ມືຂອງພວກນີ້ຈຶ່ງປ່ຽນມືກັນລະຫວ່າງສະຫຍາມກັບຝຣັ່ງ ມາຕົກປຶບແລ້ວ ລາວກໍມາຢູ່ໃນມືຂອງຝຣັ່ງ. ບາດນີ້ຝຣັ່ງ ເມືອງຂຶ້ນຂອງຝຣັ່ງ ເມືອງຫຼວງຂອງອິນໂດຈີນທີ່ຝຣັ່ງຕັ້ງຂຶ້ນມາ ກໍມາຢູ່ຮ່າໂນ້ຍກັບໄຊງ່ອນ. ເພາະສະນັ້ນ ຜູ້ບັນຊາການອຳນາດການປົກຄອງອິນໂດຈີນ ທີ່ລາວຢູ່ໃນຫັ້ນ ຂະເໝນຢູ່ໃນຫັ້ນ ກໍແມ່ນຮ່າໂນ້ຍຫັ້ນແຫຼະ ແມ່ນຝຣັ່ງຫັ້ນແຫຼະ. ຈັ່ງຊັ້ນແລ້ວ ຈຶ່ງຖືວ່າຂຶ້ນກັບຫວຽດ ຂຶ້ນກັບ ແຍກລາວໄປຂຶ້ນກັບ ອັນນ່າ ຝຣັ່ງຢູ່ ອັນນ່າ ຝັ່ງຂວາຂອງຕາເວັນອອກຊະ ມັນຄືຂຶ້ນກັບຈີນ ຂຶ້ນກັບຫວຽດນາມ. ອັນນີ້ບັນຫາຫຼີກບໍ່ໄດ້ ເພາະວ່າເລື່ອງຂໍ້ລະອຽດຕ່າງໆນີ້ ມັນຕ້ອງໄດ້ສຶກສາປະຫວັດສາດ ເວົ້າກັນໃນແງ່ຂອງປະຫວັດສາດ. ອັນນີ້ແມ່ນຍຸກສະໄໝ ອັນນ່າ ທີສອງແລ້ວ. ຍຸກສະໄໝທີສາມແມ່ນພະລາຊະອານາຈັກລາວເກີດຂຶ້ນ ດ້ວຍບໍ່ໄດ້ຮ້ອງໄດ້ຂໍອີ່ຫຍັງ ເຂົາຊິປາແລ້ວ ເຂົາສູ້ຊົນກັນກັບຫວຽດນາມ ເຂົາຊິປາແລ້ວ. ໃນທີ່ສຸດກໍເລີຍ ອັນຝ່າຍລາວນີ້ກໍໄປເຊັນສັນຍາຮັບເອົາເອກະລາດ 1949 ໂດຍແມ່ນພະນະທ່ານ ຜຸວິສະນະນິກອນ ສັນຍາ ຫົວຂອງ ຫັ້ນນະ ເປັນຜູ້ຕາງໜ້າຝ່າຍລາວ ເຈລະຈາຢູ່ເມືອງໂປ ພາກໃຕ້ຂອງຝຣັ່ງ. ຜູ້ໃດຢູ່ເມືອງຝຣັ່ງກໍຮູ້ຈັກ. ແລ້ວມີສົມເດັດພະເຈົ້າສີສະຫວ່າງວັດທະນາ ເວລານັ້ນເປັນອົງມົງກຸດ ໄປກຳກັບການເຈລະຈາຢູ່ເມືອງໂປ. ສົມເດັດພະເຈົ້າມະຫາຊີວິດສີສະຫວ່າງວົງ ອັນນະ ປະທັບຢູ່ປາຣີ ຮັບລາຍງານປະຈຳ. ເມື່ອຫາກທາງຝຣັ່ງບອກວ່າປາມອບເອກະລາດໃຫ້ລາວແລ້ວ ທາງຝ່າຍລາວແທ້ລະ ຜູ້ນຳລາວກໍເລີຍງົງບັກໃຫຍ່ມາ ງົງບັກໃຫຍ່. ອ້າວ ອອກເຮືອນໄດ້ຈັ່ງໃດນີ້? ເຈົ້າບໍ່ທັນໄດ້ສ້າງຫຍັງໃຫ້ຂ້ອຍນີ້ນະ. ອອກເຮືອນໄປຂ້ອຍກໍໄດ້ແຕ່ກະຕ່າ ອັນນ່າ ອັນນີ້ແລ້ວ ກັບແກັດເປົ່ານີ້ແລ້ວອອກໄປ ເຮັດໃດຊິລ້ຽງຕົວເອງໄດ້? ເພາະສະນັ້ນບັນຫາລາວຈະຕ້ອງໄດ້ສຶກສາກັນໃໝ່ ບໍ່ຄວນທີ່ຈະຖິ້ມເວລານີ້. ຝຣັ່ງກໍບອກວ່າ ເອີ ຂ້ອຍປາແລ້ວ ວ່າຈັ່ງຊັ້ນ. ຢູ່ໃນບັນຍາກາດຕອນນັ້ນ ຫາວ່າຈັ່ງຊັ້ນຊະ ແຕ່ພາສາທີ່ຂ້າພະເຈົ້າເວົ້າ ຕົວພາສາຮັດກຸມ. ດັ່ງນັ້ນແລ້ວ ໃນທີ່ສຸດທາງຝຣັ່ງກໍເລີຍຮັບວ່າ ເອີ ເລື່ອງເສດຖະກິດຂອງລາວນີ້ ເອົາໄວ້ປຶກສາກັນໃນ 1950. ພິ່ນກໍຕົກລົງເອົາທີ່ອັນນ່າ ຢາຕັງ ຫວຽດນາມກາງ. ຈັ່ງຊັ້ນແລ້ວກໍຕົກລົງວ່າໃສ່ເດືອນເມສາ 1950 ສຸດທ້າຍບໍ່ເກີດຕົງນັ້ນ ທັງລາວທັງຂະເໝນວ່າ ໄອ້ລ້ານຊ້າງນີ້ ໃຫ້ມັນຕົກໄປຊະ ເຮົາຢ່າຊຸກຍູ້ໃຫ້ມັນມີເສດຖະກິດຂຶ້ນມາເພື່ອແຂ່ງຂັນກັບລາວ ແຂ່ງຂັນກັບຫວຽດ ແຂ່ງຂັນກັບຂະເໝນຊະ ເຂົາກໍເລີຍບໍ່ໃຫ້ຄວາມສົນໃຈ. ໃນທີ່ສຸດລະພວກຝ່າຍລາວເອງກໍແຕກກັນ ແມ່ນພັກອັນລາວອິດສະຫຼະ ສ່ວນອັນສຸພັນວົງນີ້ກໍໂຕນໄປຂັດແຍ່ງກັບຄະນະທ່ານກະຕ່າຍ ກັບແປດ ກັບຄະນະທີນໄປແລ້ວ ກ່ຽວກັບເລື່ອງບັນຫາເມຍເປັນຄົນຫວຽດ ເອົາເຂົ້າຂ້າງທຸກຢ່າງ ເຂົ້າຂ້າງໂຮຈິມິນເບິດ ໃນທີ່ສຸດກໍເລີຍລາອອກໄປ ຖືກໄລ່ແລ້ວວ່າຊັ້ນ ສຸພັນວົງຖືກໄລ່ນະ ຖືກໄລ່ ບັນທຶກອັນນີ້ ເຂົາບັນທຶກມັກອັນໃດ ຂ້າພະເຈົ້າບໍ່ໄດ້ຫາເວົ້າ ມີປຶ້ມປະຫວັດສາດຫຼາຍຫົວຢູ່. ຈັ່ງຊັ້ນແລ້ວກໍເລີຍຄຽດ ແມ່ນໂຕນໄປຮາໂນ້ຍ ໄປກະໂຮຈິມິນກະເອົາອ້ອມແຂນຮັບເລີຍນະ ແລ້ວກໍທ້າວ ໂຫວວັນຢຽບ ວ່າຊັ້ນ ເອົາໄປປະຊຸມຢູ່ເມືອງຊືແກງ ຈັດຕັ້ງລາວອິດສະຫຼະໃໝ່ຂຶ້ນ ວ່າທີ່ອັນນ່າ ຫຍັງອັນນ່າ New Front Line New Front Line ບໍ່ New Front ລາວ New Front ລາວ ແມ່ນອິດສະຫຼະ ລາວອິດສະຫຼະໃໝ່ ລາວອິດສະຫຼະໃໝ່ ລາວອິດສະຫຼະໃໝ່ນີ້ມາຮອດ 1954 ປະຊຸມຢູ່ເຊີແນວ ເມື່ອເທື່ອທຳອິດຫັ້ນ ໃນທີ່ສຸດ ໂຮຈິມິນກໍຈູງແຜນສຸພັນວົງໄປ ຖ້າຫາກວ່າມະຫາອຳນາດທັງອັນນ່າອາເມລິກາ ທັງອັນນ່າອັງກິດ ທັງຝຣັ່ງເສດນີ້ ຖ້າບໍ່ຮັບເອົາອັນນ່າສຸພັນວົງເຂົ້າກອງປະຊຸມນຳແລ້ວ ໂຮຈິມິນກໍນອນອັດປະຕູຢູ່ໃນໂຮງແຮມ ອ້ອຍອິນ ອ້ອຍອິນກັບສຸພັນວົງຫັ້ນແຫຼະ. ໃນທີ່ສຸດມະຫາອຳນາດກໍເລີຍ ຫ້ວຍ ເອົາ ປ່ອຍໃຫ້ສຸພັນວົງເຂົ້າຊະ. ພະນະທ່ານ ປຸຍ ສະໜັນນິກອນ ເວລານັ້ນກໍຄັດຄ້ານ ບໍ່ໄດ້. ໃນທີ່ສຸດສຸພັນວົງກໍໄດ້ເຂົ້າໄປ. ຄັນເຂົ້າໄປກໍແບ່ງແຂວງສອງແຂວງນັ້ນທັນທີໂລດ ໃຫ້ແກ່ອັນນ່າສຸພັນວົງ ໃຫ້ແກ່ອັນນ່າຝ່າຍຊ້າຍ ຫຼືແນວລາວຮັກຊາດ ເປັນແຂວງໄຊຍະ ອັນນ່າແຂວງອັນນ່າຊຳເໜືອກັບຜົ້ງສາລີ. ອັນນັ້ນແຫຼະແມ່ນເກມຂອງຫວຽດນາມ ກໍຄືຕັ້ງຖານທັບຫວຽດນາມ ໃນການຮຸກຮານລາວຮອດມື້ນີ້ ໂດຍຖືກຕ້ອງຕາມກົດໝາຍ ຜ່ານໃບໜ້າຂອງສຸພັນວົງ ໃບໜ້າຂອງແນວລາວຮັກຊາດ. ອັນນີ້ບັນຫາຂອງມັນ. ຈັ່ງຊັ້ນແລ້ວ ພວກເຮົາຈຶ່ງຖືຮອດປັດຈຸບັນນີ້ ແມ່ນລັດຖະບານປະຊາຊົນລາວພັດຖິ່ນ ເມື່ອລັດຖະບານປະຊາຊົນລາວເວລານັ້ນ 1949 ເຖິງໄດ້ເອກະລາດມາແລ້ວ ແມ່ນຫອບເອົາບັນຫາໃຫຍ່ທີ່ສຸດ ກໍຄືການປ້ອງກັນປະເທດ. 1950 ຝຣັ່ງຈຶ່ງຄ່ອຍອະນຸຍາດ ຫຼືວ່າສະໜັບສະໜູນໃຫ້ມີກອງທັບລາວຂຶ້ນ ແລ້ວກໍມີທະຫານຂອງຝຣັ່ງ 5,000 ຄົນບໍ ໃຫ້ການຝຶກຊ້ອມຕ່າງໆ ນັ້ນ ກໍບໍ່ໄດ້ມີຫຍັງປ້ອງກັນທັງໝົດ. ເວລານັ້ນແຫຼະ ໃນບັນຍາກາດຂອງຝຣັ່ງນະ ຕອນທີ່ບໍ່ທັນອັນນັ້ນໄດ້ເອກະລາດສົມບູນ 1954 ຫັ້ນ ສະແດງວ່າຫວຽດນາມກໍລຸກລານລາວຕະຫຼອດມາຈົນຮອດ 1954. ຈັ່ງຊັ້ນແລ້ວ ລັດຖະບານປະຊາຊົນລາວເວລານັ້ນແມ່ນເກີດຂຶ້ນມາສຳລັບປ້ອງກັນແຜ່ນດິນ ປ້ອງກັນເອກະລາດອະທິປະໄຕຂອງຊາດ ຕະຫຼອດມາຈົນຮອດເວລາຍຸບຕົວເອງ ຈົນຮອດເວລາສະຫຼາຍຕົວ. ເພາະສະນັ້ນ ບຸນຄຸນອັນຍິ່ງໃຫຍ່ຂອງພໍ່ແມ່ພີ່ນ້ອງເລືອດລາວ ລູກລາວຫຼານລາວ ບັນພະບຸລຸດລາວ ທີ່ໄດ້ຮັບເອົາເອກະລາດແຕ່ 1949 ມາປ້ອງກັນແຜ່ນດິນຫັ້ນ ມີຄ່າຫຼາຍທີ່ສຸດ ຈົນພາໃຫ້ພວກເຮົາເອີ້ນວ່າຍັງເປັນລາວ ລາວ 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 ມາຖຽງກັນຢູ່ຕ່າງປະເທດ ກໍລາວ ລາວ ລາວ ເອົາພາສາລາວມາຂຽນ. ຖ້າພວກນັ້ນບໍ່ສູ້ແລ້ວ ພວກເຮົາຈະບໍ່ມີຄຳຊື່ວ່າລາວຕັ້ງ 1949 50 ຫຼື 1954. ດັ່ງນັ້ນ ຜົນງານ ຫຼືວ່າບຸນຄຸນນັ້ນນະ ຍິ່ງໃຫຍ່ທີ່ສຸດ. ເຮົາຈຶ່ງເອີ້ນວ່າ ຍຸກສະໄໝທີສາມ ຄືຍຸກລັດຖະບານປະຊາຊົນລາວເວລານັ້ນ ແມ່ນຍຸກຄຸ້ມຄອງເອກະລາດ ຄຸ້ມຄອງພື້ນແຜ່ນດິນ ຄຸ້ມຄອງຈົນຕາຍ. ບາດນີ້ຈຶ່ງຄ່ອຍມາເປັນຍຸກທີສີ່ ບາດນີ້ແມ່ນຍຸກຫວຽດລາວ ບາດນີ້ລາວຫວຽດ ຫວຽດລາວ ຍຸກຫວຽດລາວ. ຜົນເປັນຈັ່ງໃດ ຄືເຮົາລົມກັນນີ້ ຍຸກຫວຽດລາວ ທຸກໆກຸ່ມກໍມາເວົ້າເລື່ອງຍຸກຫວຽດລາວນີ້ ເຂົາເຮັດຫຍັງແດ່. ຈັ່ງຊັ້ນແຫຼະ ຍຸກອັນນີ້ມັນຍຸກທີສີ່ ແລ້ວຂ້າພະເຈົ້າກໍເລີຍມາວ່າ ອ້າວ ຄັນປະຫວັດສາດມັນບໍ່ສຸດສິ້ນໄປນີ້ ມັນຈະຕ້ອງໝູນໂຕໄປຕະຫຼອດ. ຖ້າວ່າມີຄົນຢູ່ກໍຄົນບໍ່ຕາຍ ກໍຄືມັນຕ້ອງດີ້ນ ດຽວນີ້ເຮົາບໍ່ຕາຍເດ້ ຍັງເປັນລາວຢູ່ນີ້ ຮອດມີຮອດເຈົ້າຮອດຈອມຍັງເປັນລາວ. ເພາະສະນັ້ນເຮົາໄດ້ດີ້ນ ຈະຕ້ອງໄດ້ດີ້ນ. ແຕ່ຄັນດີ້ນແລ້ວ ມັນດີ້ນໄປໃສ? ດີ້ນໄປຫາຍຸກທີຫ້າ ຊຶ່ງຫຼີກບໍ່ໄດ້ ເພາະວ່າເຮົາບໍ່ຮັບຮູ້ຍຸກທີສີ່ຂອງຄອມມູນິດເດ້ ເຊິ່ງຫວຽດນາມເຮົາຊິມ້າງລະບອບອັນນີ້. ຈັ່ງຊັ້ນແລ້ວລະ ເຮົາຊິໄປໃສ? ໄປຫາຍຸກທີຫ້າ. ຍຸກທີຫ້າແມ່ນຫຍັງ? ຍຸກທີ່ເຮົາມີບົດຮຽນ ເຮົາຢາກເອງ ເຮົາຢາກປຸກເຮືອນເອງ ເຮົາຢາກສ້າງເອງ ເຮົາຢາກຫັນໃຈດ້ວຍຕົວເອງທັງໝົດ. ຍຸກອັນນີ້ ຂ້າພະເຈົ້າໄດ້ໃສ່ຊື່ວ່າເອກະລາດຊາດນິຍົມ. ອັນນີ້ເຮົາຕໍ່ສູ້ ຍຸກສະໄໝທີຫ້າແມ່ນເອກະລາດຊາດນິຍົມ. ຈັ່ງຊັ້ນແລ້ວ ເຮົາຈະຕ້ອງເອີ້ນວ່າດີໄຊແຜນໂຕນີ້ແນ່ນອນ. ຖ້າລັດຖະບານພະຍາລາວພັດຖິ່ນມີໂອກາດທີ່ຈະຢືນໂຕ ຫັນໃຈເປັນນັກຕໍ່ສູ້ຜູ້ໜຶ່ງຈົນຮອດເຖິງທີ່ສຸດ ສະແດງວ່າຄວາມຝັນຂອງເຮົາຄືເອກະລາດຊາດນິຍົມ. ເຮົາກໍຮຽນມາຈາກອະດີດ ສະຫຼຸບບົດຮຽນເກົ່າ ກໍ່ສ້າງບົດຮຽນໃໝ່ ປັບປຸງ ແລະ ປ່ຽນແປງ ເຮັດໃຫ້ພວກເຮົານີ້ກ້າວໄປເຖິງຄວາມຝັນຂອງປະຊາຊົນລາວ ຄວາມຝັນຂອງຊາດລາວ ທີ່ບໍ່ຍອມສຸດສິ້ນຄວາມເປັນຊາດ ບໍ່ຍອມສຸດສິ້ນຄວາມເປັນເອກະລາດ ບໍ່ຍອມສຸດສິ້ນຄວາມເປັນເຈົ້າຂອງແຜ່ນດິນ ທີ່ຈະຕ້ອງສືບຕໍ່. ດັ່ງນັ້ນ ການສືບຕໍ່ໃນຍຸກສະໄໝທີຫ້າຈຶ່ງມີຄວາມໝາຍທີ່ສຸດ. ຂ້າພະເຈົ້າຈຶ່ງຂໍຖືໂອກາດນີ້ ໃຫ້ປະກາດຄວາມຄິດຄວາມເຫັນອັນນີ້ ພໍ່ແມ່ພີ່ນ້ອງກໍໄດ້ຮັບຟັງໄປແລ້ວ. ດັ່ງນັ້ນແລ້ວ ມີສິ່ງໃດກໍຕາມ ຊຶ່ງຈະເປັນປະໂຫຍດໃນການບວກສົມທົບ ພວກເຮົາກໍຍິນດີທີ່ຈະຮັບຟັງ. ແຕ່ການຕຳໜິຕິຊົມນະເປັນຂອງທຳມະດາ. ແຕ່ວ່າສິ່ງທີ່ເຮົາເຊິ່ງຮັບຮູ້ໂດຍທົ່ວໄປຂອງນັກວິຊາການ ນັກຊາດນິຍົມທົ່ວໄປ ກໍຄືການຕຳໜິຕິຊົມດ້ວຍເຫດຜົນ. ທຸກຄົນຕ້ອງການຄວາມສະຫຼາດ ບໍ່ຕ້ອງການຄວາມໂງ່. ທຸກຄົນຕ້ອງການຄວາມແຈ້ງ ບໍ່ຕ້ອງການຄວາມມືດ. ທຸກຄົນຕ້ອງການເຫດຜົນ ບໍ່ຕ້ອງການການຫຼັບຫູຫຼັບຕາ. ດັ່ງນັ້ນ ການຕຳໜິຕິຊົມທັງໝົດຈຶ່ງຕ້ອງອີງໃສ່ເຫດຜົນ ແລະ ເຮົາຈະຟັງການຕຳໜິຕິຊົມຢູ່ທີ່ເຫດຜົນເທົ່ານັ້ນ. ເຮົາຈະບໍ່ຟັງນ້ຳລາຍ ສຽງປາກສຽງດັງ ຊຶ່ງຕ່າງຄົນຕ່າງກ່າວຫາກັນຢ່າງບໍ່ມີເຫດມີຜົນ. ຖືວ່າ 40 ປີແລ້ວ ບໍ່ເກີດຜົນປະໂຫຍດອີ່ຫຍັງ. ລັດຖະບານພະຍາລາວພັດຖິ່ນຈຶ່ງສະເໜີບອກວ່າ ຕ້ອງແກ້ບັນຫາລາວ ຕ້ອງແກ້ບັນຫາໃໝ່ ແກ້ບັນຫາໂດຍວິທີທີ່ປຸກລະດົມໃຫ້ຮູ້ຄວາມຮັກຊາດ ໃຫ້ມີການເສຍສະຫຼະຕົວຈິງ ໃຫ້ອະໄພແກ່ກັນແລະກັນ ລາວນອກລາວໃນ. ດຽວນີ້ລັດຖະບານພັດຖິ່ນເຮົາວ່າຈັ່ງໃດ? ປາກົດວ່າເຮົາໄດ້ປະສານເຂົ້າຫຼາຍເຕີບຢູ່. ຂ້າພະເຈົ້າກໍເວົ້າຫຼາຍເທື່ອ ປະສານວ່າ ການຕໍ່ສູ້ຕໍ່ໄປນີ້ ມັນຈະຕ້ອງແມ່ນສອງລາວ ລາວໃນສູ້ຈົນໝົດເປືອກ ເຂົາເຮັດບໍ່ໄດ້ ເຂົາບໍ່ມັກດອກ. ອັນທີ່ວ່າ ໂອ້ຍ ຈີ່ແກ້ວລະມັນຫອມ ມັນບໍ່ມີໃຜວ່າດອກ ຈີ່ແກ້ວຫອມ. ແຕ່ວ່າມັນຢູ່ດ້ວຍຄວາມຂົມຂື່ນຈຳເປັນຫັ້ນນະ. ເປັນຫຍັງຢູ່? ເອົ້າ ເຮົາເບິ່ງສຸພານຸວົງ ອັນມາຂຽນຄຳສາລະພາບຜິດ ເບິ່ງດູ ຜູ້ນຳໃນການກູ້ຊາດຕັ້ງແຕ່ພຸ້ນນະ ຍຸກສະໄໝຝຣັ່ງພຸ້ນນະ ອິດສະຫຼະພຸ້ນນະ. ແຕ່ເວລາໃກ້ຊິຕາຍ ຂຽນວ່າຈັ່ງໃດ? ຂຽນວ່າ ຂ້າພະເຈົ້າຜິດພາດທີ່ສຸດ ຖືກຫຼອກລວງຈາກຫວຽດນາມ. ແນ່ ສະແດງວ່າບໍ່ໄດ້ມື່ນຫູມື່ນຕາເຮັດຕາມຫວຽດນາມໃດ ຖືກເຂົາຈູງດັງໄປ. ເມື່ອຕາຍ ໃກ້ຊິຕາຍ ຂຽນຕົວນີ້ອອກມາ ສະແດງວ່າຄວາມຮູ້ສຶກຢາກເປັນລາວ ຄວາມຮູ້ສຶກບໍ່ຢາກເປັນຂີ້ຂ້ອຍແກ້ວ ໃນສະໝອງສຸພານຸວົງກໍມີຄືກັນ ຫາກແຕ່ວ່າປາກບໍ່ໄດ້ ຫຼົງໄຫຼ. ດຽວນີ້ເຮົາຈະຫຼົງໄຫຼຫຼືບໍ່? ຂ້າພະເຈົ້າວ່າພວກລາວໃນຍຸກໃໝ່ນີ້ບໍ່ຫຼົງໄຫຼ. ເປັນຫຍັງບໍ່ຫຼົງໄຫຼ? ເອົ້າ ສະໄໝສຸພານຸວົງກໍຕາຍໄປແລ້ວ ໄກສອນຜູ້ນຳຄຳພີບໍ ໜູຮັກ ພວກກຳຄຳພີຕ່າງໆທັງໝົດ ຄຳໄຕ ພວກນີ້ຕາຍເບິດລະ ຍັງເຫຼືອພວກໃໝ່ທັງໝົດ. ພວກໃໝ່ທີ່ຍັງເຫຼືອຢູ່ນີ້ ບໍ່ແມ່ນສະຕະວັດທີ 20 ໃດ ພວກໃໝ່ຂອງສະຕະວັດທີ 21 ລາວນອກກໍມາຢູ່ຮອດທົ່ວປະເທດ ທົ່ວໂລກຈັ່ງຊີ້ລະ. ເປັນຫຍັງລາວໃນມັນຍັງຊິບໍ່ມື່ນຕາ? ຂ້າພະເຈົ້າຄິດວ່າເຂົາກໍມື່ນຕາ ເຂົາກໍຢາກແກ້ໄຂຢູ່. ກໍເລີຍຈັ່ງຊັ້ນແລ້ວ ການປະສານລະຫວ່າງພວກເຮົາລາວນອກລາວໃນນີ້ ມັນຈັ່ງໄດ້ຄຳຕອບວ່າ ຕ້ອງແກ້ໄຂບັນຫາໂດຍການສ້າງຄວາມສາມັກຄີລະຫວ່າງລາວນອກລາວໃນ ແກ້ບັນຫານີ້ ແລະແຍກກັນບໍ່ໄດ້ ແຍກກັນບໍ່ໄດ້. ລາວນອກສູ້ກັນມາ 41 ປີ ບໍ່ມີຫຍັງເກີດຂຶ້ນ ມີແຕ່ຖຽງກັນ. ຈັ່ງຊັ້ນແລ້ວ ຕັດສິນບໍ່ໄດ້ໂດຍວິທີຖຽງກັນ. ດັ່ງນັ້ນເຮົາຈຶ່ງຖືວ່າທັງສອງຝ່າຍ ທັງລາວນອກລາວໃນມີຄວາມສຳຄັນ. ທີ່ສຳຄັນລະວ່າຈັ່ງໃດ ບັດນີ້ເຮົາຊິເຮັດຈັ່ງໃດ? ຂ້າພະເຈົ້າວ່າລາວນອກມັນກໍລາວໃນແທ້ໆລະ ຜູ້ຂີ້ກາກຂີ້ຫິດ ອັນຮັບໃຊ້ຫວຽດນາມ ບໍ່ໄດ້ຮັບຜົນປະໂຫຍດຈາກຫວຽດນາມ ຮັ່ງມີຂຶ້ນມາຍ້ອນເລືອດຂອງຫວຽດນາມ ຍ້ອນອັນນັ້ນການໂລບ ອັນນ່າ ການໂລບລົ້ນ ການປຸ້ນ ການລັກຂອງຫວຽດນາມ ປ່າໄມ້ດົງດົງຫຼວງ ຫຼືວ່າພູຜາປ່າດົງ ບໍ່ແຮ່ບໍ່ທາດ ຊຶ່ງໄດ້ກິນຜົນປະໂຫຍດຂອງຫວຽດນາມ ຍ້ອນຫວຽດນາມມາປຸ້ນ ລາວພວກນີ້ກະແມ່ນລາວຂີ້ຂ້ອຍຫວຽດນາມ. ເຮົາຄິດວ່າລາວຂີ້ຂ້ອຍພວກນີ້ ບໍ່ເປັນທີ່ປາດຖະໜາຂອງລາວໃນທຸກໆຄົນຫຼອກ ແລະກໍບໍ່ເປັນທີ່ປາດຖະໜາຂອງລາວນອກທຸກຄົນ. ຈັ່ງຊັ້ນແລ້ວ ມັນຈຶ່ງມີຄົນດີຢູ່ໃນຫັ້ນນະ ມັນມີຄົນດີຢູ່ໃນບັນຫາລາວ. ດັ່ງນັ້ນ ການແກ້ບັນຫາລາວເຮົານີ້ ຂ້າພະເຈົ້າຈຶ່ງເວົ້າໄດ້ວ່າ ເມື່ອເອົາໜັງໝາຂອງຫວຽດນາມອອກຈາກຊຸບໃບໜ້າຂອງລາວທັງໝົດຫັ້ນ ເປີດໃບໜ້າອອກມາກໍມັນໜ້າລາວໝົດຫັ້ນລະ ຄືເກົ່າ ລາວນອກລາວໃນເປັນອັນດຽວກັນໝົດ. ຖ້າວ່າເອົາໜັງໝາຕົວນີ້ອອກ ແຕ່ເຮົາຈະຕ້ອງສູ້ເດ້ ມີແຕ່ລາວໃນຝ່າຍດຽວສູ້ບໍ່ໄດ້ ລາວນອກຝ່າຍດຽວກໍສູ້ບໍ່ໄດ້. ເພາະສະນັ້ນ ສອງລາວຈະຕ້ອງຈັບມືກັນ ດ້ວຍວິທີໃດທັງໝົດນີ້ ການເວລາຈະເປັນຜູ້ຕັດສິນ. ແຕ່ລວມແລ້ວລະ ມັນຈະເປັນໄປໄດ້ບໍ່? ຂ້າພະເຈົ້າຄິດວ່າ ຄືເວົ້າມານີ້ແລ້ວວ່າ ໃນເມື່ອລາວລະຄິດວ່າ ອັນນ່າ ຂີ້ແກ້ວບໍ່ໄດ້ຫອມລະ ມັນກໍຊິຮູ້ວ່າຂີ້ແກ້ວເໝັນນຳກັນໝົດຕົວະ. ຄັນຂີ້ແກ້ວເໝັນລະ ກໍມ້ຽນມັນຕະບັນ ອົມມັນ ອັນນັ້ນນັ້ນ ໄຫຼໄປທາງນ້ຳພຸ້ນນະ. ອັນນັ້ນ ມ້ຽນມັນອອກ ໄລ່ມັນ ອັນນັ້ນ ຂົນມັນໄປຖິ້ມຢູ່ທະເລຮາໂນ້ຍພຸ້ນນະ ແລ້ວມັນມາໃສ່ຫຍັງ? ອັນນີ້ແມ່ນຂໍ້ຄິດເຫັນເນາະ ກໍຂໍຂອບໃຈ ສິ່ງທີ່ເວົ້າໄປແລ້ວກໍ ອັນນ່າ ແນວທີ່ເປັນປະໂຫຍດ ພໍ່ແມ່ພີ່ນ້ອງໝູ່ຄູ່ເຮົາໄດ້ຍິນ ກໍນຳໄປຄິດ ຫາກວ່າມີສິ່ງໃດທີ່ບໍ່ມີປະໂຫຍດແລ້ວກໍຖິ້ມໄປ. ຈັ່ງຊັ້ນແລ້ວ ຂອບໃຈເທື່ອໜຶ່ງທີ່ທຸກທ່ານໄດ້ສະຫຼະເວລາຟັງຄວາມຄິດຄວາມເຫັນທີ່ຂ້າພະເຈົ້າເລົ່າອອກໄປນີ້. ກໍຂໍໃຫ້ທຸກໆທ່ານມີໂຊກດີ ປີໃໝ່ເນາະ 2517 ຊຶ່ງເປັນປີຂອງຄວາມຫວັງໃໝ່. ຄືຊິວ່າ ຈໍຕໍ່ຄຸນໃກ້ໆເຂົ້າມາແລ້ວວ່າຊັ້ນຊະ ຄວາມຝັນຂອງອະດີດ ຈະເປັນຫຼືບໍ່ເປັນທັງໝົດ ເປັນຄົນຫັ້ນແຫຼະເຮັດ ຄົນບໍ່ເຮັດ ປີດີປານໃດກໍຕາມ. ເພາະສະນັ້ນເພິ່ນຍັງວ່າ ອັນນ່າ ພະພຸດທະເຈົ້າຈຶ່ງບອກວ່າ ການໃຫ້ ພອນຂອງ ການໃຫ້ຄຳແນະນຳຂອງພະພຸດທະເຈົ້າ ຍັງວ່າ ກໍຢາກເວົ້າເຖິງ ແມ່ນ ເລີກດີນະ ຍາມດີ ຄຳຖະແຫຼງ ອັນນ່າ ວ່າຄົນເຮັດດີ ແຟວເວວ ຂອງປະທານາທິບໍດີໂອບາມາ ກ່ອນຈະອຳລາຈາກ ອັນນ່າ ໜ້າທີ່ປະທານາທິບໍດີຂອງສະຫະລັດ ກ່ອນຊິເອົາບັນຫານີ້ເຂົ້າມາ ເສີມໜ້ອຍໜຶ່ງ ກະຊີ້ໃຫ້ເຫັນວ່າ ປະທານາທິບໍດີໂອບາມາກະຢູ່ໃນສະຫະລັດນີ້ແປດເທີມ ອັນນັ້ນ ສອງເທີມກໍ8 ປີ ຮູ້ເຫັນບັນຫາຂອງໂລກ ຮູ້ເຫັນບັນຫາສະຫະລັດ ຮູ້ເຫັນ ທາງນອກທາງໃນຂອງໄວຮາວ ກ່ອນອອກໄປຈາກໄວຮາວນີ້ ເພິ່ນກະຈັ່ງມີຄຳທີ່ເພິ່ນວ່າເຫຼືອໄວ້ ເພື່ອໃຫ້ຄົນອາເມລິກັນ ຫຼື ຊາວໂລກໄດ້ຕິດຕາມວ່າເພິ່ນຄິດຈັ່ງໃດ. ມີຄຳໜຶ່ງທີ່ຂ້າພະເຈົ້າຢາກເອົາມາເວົ້າໃນທີ່ນີ້ ເພິ່ນວ່າ Politics is a battle of idea. ໂອ້ ໂຕນີ້ສຳຄັນທີ່ຈົດໄວ້ ເພາະວ່າການເມືອງແມ່ນການຕໍ່ສູ້ກັນລະຫວ່າງແນວຄິດ ລະຫວ່າງແນວຄິດ. ຈັ່ງຊັ້ນແລ້ວກໍເລີຍຢາກເອົາມາ ອະທິບາຍເພີ່ມຢູ່ໃນທີ່ນີ້ວ່າ ແນວຄິດອຸດົມການຂອງມະນຸດມັນບໍ່ຄືກັນ. ຄັນບໍ່ຄືກັນ ມັນມີຫຼາຍຢ່າງຂຶ້ນມາ ຫຼື ຫຼາຍໆອຸດົມການຂຶ້ນມາ ຫ້າອຸດົມການ 10 ອຸດົມການ ມັນກໍຕ້ອງມີອັນໜຶ່ງທີ່ດີກວ່າກັນ ວ່າຊະ ຫຼືວ່າສະເໝີກັນ ຫຼືສ່ວນຫຼາຍກໍວ່າລົດຫຼັ່ນກັນ ໂຕດີໂຕດ້ອຍ. ຈັ່ງຊັ້ນແລ້ວ ການຕໍ່ສູ້ລະຫວ່າງໄອເດຍ ຫຼື ລະຫວ່າງອຸດົມການ ລະຫວ່າງແນວຄິດນີ້ ມັນຈຶ່ງເປັນໜ້າທີ່ຂອງຜູ້ມີແນວຄິດ ຂອງຜູ້ມີອຸດົມການ. ມັນບໍ່ແມ່ນເລື່ອງຂອງຊາວບ້ານລົມກັນໄດ້ສະບາຍ. ຄົນຊາວບ້ານທີ່ຈະລົມກັນທັງໝົດ ເອົາແນວຄິດໂຕນີ້ມາ ກໍຄືເປັນນັກແນວຄິດ ເປັນນັກວິຊາການດ້ວຍກັນ ນັກວິຊາການຂອງແນວຄິດ. ຈັ່ງຊັ້ນ ຈຶ່ງສະຫຼຸບໄດ້ວ່າ ການຕໍ່ສູ້ລະຫວ່າງແນວຄິດນີ້ ມັນເປັນການເມືອງ ທ່ານໂອບາມາວ່າຈັ່ງຊັ້ນ ມັນເປັນການເມືອງ ແລະ ພວກເຮົາຕໍ່ສູ້ທາງການເມືອງປັດຈຸບັນ ຄືຕໍ່ສູ້ດ້ານແນວຄິດ. ເຮົາຕ້ອງແຈ້ງໃຫ້ຕົວເອງຊາບວ່າ ການຕໍ່ສູ້ດ້ານແນວຄິດນີ້ ນັກວິຊາການທີ່ດີ ນັກການເມືອງທີ່ດີ ຂ້າພະເຈົ້າຍົກມາຊື່ໆ ບໍ່ໄດ້ໝາຍຄວາມວ່າອວດດີ ຍົກມາຊື່ໆວ່າ ນັກການເມືອງທີ່ດີ ນັກອຸດົມການທີ່ດີ ຄືແນວຄິດທີ່ດີ. ນັກອຸດົມການຄືນັກທີ່ມີແນວຄິດທີ່ດີ ແນວຄິດທີ່ດີແຫຼະທີ່ເອົາມາຖຽງກັນ. ແນວຄິດຂີ້ກາກ ຕີລັກອີ່ຫຍັງ ມຸກ ອັນນັ້ນ ຕີ ອັນນ່າ ອີ່ຫຍັງ ອັນນ່າ ຢູ່ໃນກາງຕະຫຼາດຫັ້ນນະ ຕົບຕີບີໂບຍ ຫຼືວ່າດ່າກັນຢູ່ກາງຕະຫຼາດທະເລຫັ້ນ ບໍ່ແມ່ນແນວຄິດທີ່ເອົາມາຢູ່ໃນລະດັບທີ່ຈະເລືອກ. ຈັ່ງຊັ້ນແຫຼະ ແນວຄິດທີ່ຈະເລືອກຄືແນວຄິດທີ່ດີທີ່ສຸດ. ຜູ້ທີ່ເລືອກແນວຄິດກໍຄື ເອົາໄປໃຊ້ກໍຄືນັກວິຊາການ ກໍຄືຜູ້ຮັກຊາດ ຜູ້ຮັກອຸດົມການ. ຈັ່ງຊັ້ນນັກການເມືອງຈຶ່ງຖືວ່າເປັນຜູ້ສະເໜີ ເປັນຜູ້ມອບໃຫ້ປະຊາຊົນເຫັນວ່າແນວຄິດອັນດີທີ່ສຸດນັ້ນແມ່ນຫຍັງ ເພື່ອຄົນຈະເລືອກ. ອັນນີ້ໂປລິຊີໂຕນີ້ ໂອບາມາຈຶ່ງໄດ້ບອກວ່າ ໂປລິຕິກຫັ້ນແມ່ນການຕໍ່ສູ້ທາງດ້ານແນວຄິດ. ຂ້າພະເຈົ້າກໍຂໍສະຫຼຸບຈັ່ງຊັ້ນໜ້ອຍໜຶ່ງ. ມີຄຳໜຶ່ງທີ່ວ່າທ່ານໂອບາມາເວົ້າອອກມາຄືກັນ ເວົ້າອອກມາວ່າ ອັນນ່າ ລັດຖະມະນູນຫັ້ນ ມັນບໍ່ມີອຳນາດຢູ່ໃນໂຕມັນເອງດອກ ແຕ່ວ່າປະຊາຊົນໃຫ້ອຳນາດລັດຖະມະນູນ. ເຮົາກໍຍັງບໍ່ເວົ້າເຖິງແນວລາວທີ່ເຂົາບໍລິຫານບ້ານເມືອງຢູ່ໃນນີ້. ລັດຖະມະນູນເຂົາແຫຼະ ມັນຢູ່ກັບອຳນາດເຂົາເອງ. ບໍ່ແມ່ນປະຊາຊົນໃຫ້ອຳນາດແກ່ລັດຖະມະນູນ, ແຕ່ວ່າພັກລັດບໍ່ພໍເທົ່າໃດຄົນເປັນຜູ້ໃຫ້ອຳນາດແກ່ລັດຖະມະນູນ. ຈັ່ງຊັ້ນແລ້ວລັດຖະມະນູນຈຶ່ງບໍ່ເປັນປະຊາທິປະໄຕ. ເພາະສະນັ້ນ ອັນປະຊາທິປະໄຕແທ້ໆ ຄືປະຊາຊົນໃຫ້ອຳນາດແກ່ລັດຖະມະນູນ. ລັດຖະມະນູນໃຜສ້າງ? ລັດຖະມະນູນຄືຜູ້ຕາງໜ້າຂອງປະຊາຊົນ ເລືອກໄປຈາກຫຼາຍພາກຫຼາຍສ່ວນ ຈົນເປັນ ເອີ້ນວ່າສະພາແຫ່ງຊາດ. ຜູ້ນີ້ແຫຼະເປັນຜູ້ສ້າງລັດຖະມະນູນ ເອີ້ນວ່າ lawmaker policy maker ວ່າຊັ້ນຊະ. ຈັ່ງຊັ້ນແລ້ວ ພັກ ສປປ ລາວ ຫຼື ພັກຄອມມູນິດ ບໍ່ວ່າແຕ່ ສປປ ລາວ ບ່ອນໃດກໍຕາມ ແມ່ນສ້າງລັດຖະມະນູນໃສ່ຕົວເອງ, ສ້າງລັດຖະມະນູນໃຫ້ແກ່ຕົວເອງ. ຄັນໃຫ້ແກ່ຕົວເອງແມ່ນຫຍັງ? ແນວມັນບໍ່ດີກໍຮັບ ບໍ່ຮັບແລ້ວເວີຍ ເພາະວ່າສ້າງລັດຖະມະນູນໃຫ້ແກ່ຕົວເອງ. ແນວມັນດີຈັ່ງຄ່ອຍຮັບ. ຈັ່ງຊັ້ນມັນຈຶ່ງໄດ້ຜົນປະໂຫຍດເໜືອປະຊາຊົນທີ່ບໍ່ມີອຳນາດ. ແຕ່ປະຊາຊົນທີ່ບໍ່ມີອຳນາດຈະຕ້ອງໄດ້ຮັບຟັງຜູ້ມີອຳນາດ ເພາະອຳນາດໂຕນັ້ນແມ່ນເປັນຜູ້ຊີ້ລັດຖະມະນູນຕາມຄວາມຕ້ອງການຂອງຕົນ. ຄັນຕ້ອງການຂອງປະຊາຊົນ ສະແດງວ່າເລືອກມາ, ປະຊາຊົນມີສິດ ຖືກຫຼືຜິດ ກໍເປັນສຽງສ່ວນຫຼາຍ ເຂົາວ່າ majority. ອັນນີ້ຄື ອັນນ່າ ຄວາມໝາຍຂອງ ອັນນ່າ ປະທານາທິບໍດີໂອບາມາ ທີ່ວ່າກົດໝາຍລັດຖະທຳມະນູນນັ້ນ ບໍ່ໄດ້ມີອຳນາດໃນຕົວມັນເອງດອກ ແຕ່ວ່າປະຊາຊົນໃຫ້ອຳນາດແກ່ມັນ. ດຽວນີ້ເຮົາຈະສ້າງລັດຖະທຳມະນູນຂອງປະເທດລາວໃໝ່ ຂອງຍຸກສະໄໝທີ 5 ຂອງເຮົານີ້ ດ້ວຍແມ່ນລັດຖະທຳມະນູນຂອງປະຊາຊົນ. ແຕ່ວ່າປະຊາຊົນຈະຕ້ອງໄດ້ຕື່ນໂຕເດ້ ຮຽນຮູ້ ຮຽນຮູ້ຢູ່ບ່ອນໃດ? ຮຽນຮູ້ບົດຮຽນທີ່ຜ່ານມາ ຄວາມຜິດພາດໃນສະໄໝບັນພະຊົນ ເກົ່າໆທັງໝົດ ຜິດພາດຍ້ອນຫຍັງທັງໝົດ? ຄັນຕາຍໄປໝົດແລ້ວ ຝ່າຍຊ້າຍກໍຕາຍໄປໝົດ ຕັ້ງແຕ່ສຸພານຸວົງ ໄກສອນ, ຝ່າຍຂວາກໍຕາຍໄປໝົດ ຕັ້ງແຕ່ຜູ້ໃດ ເຈົ້າບຸນອູ້ມບໍ ນາຍພົນພູມີບໍ ປຸຍ ສະລານິກອນບໍ ຕາຍໄປໝົດລະ. ຍັງເຫຼືອພວກທີ່ຖ່າຍທອດນີ້ທັງໝົດ. ອ້າວ ແນວມັນບໍ່ດີໃນອະດີດກໍຄື ເອົາວ່າຊັ້ນຊະ ເວົ້າພາສາວ່າ ອັນນ່າ ຂີ້ເຫຍື້ອຊະ. ເຮົາຂຶ້ນມາໃນຍຸກໃໝ່ ເປັນລູກເປັນຫຼານ ໄປຫອບຂີ້ເຫຍື້ອໃສ່ຄໍຕົວເອງ ໃສ່ຫົວຕົວເອງ ຍ່າງໄປທາງໜ້າຕໍ່ໄປອີກ ບໍ່ສົມກຽດຂອງຍຸກສະໄໝນະ ເປັນໄປບໍ່ໄດ້ດອກ. ຄັນເປັນໄປບໍ່ໄດ້ ຂ້າພະເຈົ້າຄິດວ່າ ລາວຍຸກໃໝ່ນີ້ກໍມີຄວາມສະຫຼາດ ແຕ່ວ່າຢ່າຫຼັບຫູຫຼັບຕາ ຖຽງກັນໂດຍທີ່ວ່າອັນໃດກໍຕົວເອງຖືກຫັ້ນນະ. ສຸດທ້າຍແລ້ວມັນກໍໄດ້ຜົນຄື ຜົນປະໂຫຍດຄືເອົາຂີ້ເຫຍື້ອເກົ່າຫັ້ນແຫຼະ ມາໃສ່ຫົວຕົວເອງ ຍ່າງໄປທາງໜ້າອີກ. ລູກຫຼານຜູ້ສະຫຼາດສ່ອງໄຟເມືອໜ້າແທ້ ເຂົາຮັບຂີ້ເຫຍື້ອໄປບໍ່ໄດ້ ເຂົາກໍປະບ້ານປະເມືອງ ເຂົາກໍເຮັດໃໝ່. ຈັ່ງຊັ້ນແລ້ວ ຜູ້ເສຍຫາຍນີ້ແມ່ນ ສະບາຍດີພີ່ນ້ອງ ຈັ່ງຊັ້ນລະ ອັນນີ້ສ່ວນໜຶ່ງ ທີ່ຮັກຊາບທຸກໆທ່ານ. ມື້ນີ້ໂອກາດດີ ຂ້າພະເຈົ້າກໍຈະນຳສະເໜີສຽງລຳມ່ວນໆ ມາໃຫ້ແຂກຜູ້ມີກຽດທຸກໆທ່ານໄດ້ຟັງ ຊຶ່ງມາອອກທີວີຂອງຍາປ້າແສງອະລຸນ ທີວີລາວໂອເວີຊີເນາະ. ກ່ອນອື່ນໝົດກໍຂໍອ່ານຂໍ້ຄຳໜຶ່ງເນາະ ຂໍ້ຄິດສຳລັບການຄົງຢູ່ຂອງຊາດ. ໃນໂລກປັດຈຸບັນນີ້ ແລະ ໃນສະຖານະການປັດຈຸບັນ, ຄົນລາວເຮົາຢ່າເບິ່ງໃນດ້ານກາຍສະພາບການໃນແງ່ທີ່ມະຫາອຳນາດ ແລະ ນານາຊາດດຶງເອົາລາວທີ່ເປັນປະເທດນ້ອຍໆ ເຕັມໄປດ້ວຍຄົນທຸກຍາກພາຍໃນ ແລະ ພົນລະເມືອງຫວຽດນາມ ແລະ ຈີນຫຼາຍກວ່າ 4 ລ້ານຄົນ ນຳໄປຕໍ່ລອງກັບຜົນປະໂຫຍດຂອງມະຫາອຳນາດອັນຍິ່ງໃຫຍ່ທີ່ກະແຈກກະຈາຍທົ່ວ ທົ່ວໂລກ ບໍ່ມີສຸດສິ້ນ ແລະ ຕໍ່ໜ້າສະຖານະການໂລກທີ່ສັບສົນ ເພີ່ມພູນໄປດ້ວຍບັນຫາ ພ້ອມຈະກໍ່ເກີດໄພພິບັດຢ່າງຮອບດ້ານ, ກະລຸນາຊ່ອຍກັນເບິ່ງແຍງຊາດລາວ ແລະ ເຝົ້າຮັກສາຊາດລາວ ໃນລັກສະນະທີ່ເປັນຮູບທຳ ຄື ຍ້ອນລາວສາມັກຄີລາວ, ລາວຈຶ່ງຕ້ອງເປັນລາວ, ຄົນລາວຕ້ອງເພື່ອຊາດລາວ ຄື ກ້າສູ້ເພື່ອລາວ, ເສຍສະຫຼະເພື່ອລາວ ແລະ ກ້າຕາຍເພື່ອລາວ. ຢ່າຊິຫວັງສຸກຍ້ອນເອົາບຸນເຂົ້າມາເພິ່ງ, ສຸກກໍສຸກເພິ່ນພຸ້ນ, ບໍ່ມາກຸ້ມຮອດເຮົາແທ້ເນີ. ໃນໂລກນີ້ບໍ່ມີສິ່ງໃດທີ່ງ່າຍສຳລັບມະນຸດ, ແມ່ນຄົນເຮົາໄດ້ໂອກາດດີ, ມີໂຊກດີ ແລະ ໄດ້ນອນສະບາຍ ຫຼື ນັ່ງຢູ່ລ້າໆ ບໍ່ເຮັດຫຍັງ, ຫາກນອນຫຼາຍ ຫຼື ນັ່ງຫຼາຍ ກໍຕາຍເປັນຄືກັນ. ສ້າງຄວາມສາມັກຄີ ນັ້ນລະຄືການສ້າງຊາດ, ທຳລາຍຄວາມສາມັກຄີຄືການທຳລາຍຊາດ. No in your society. ມື້ນີ້ຂ້າພະເຈົ້າຈະນຳເອົາສຽງລຳທີ່ທ່ານເຄີຍໄດ້ຍິນ ປາກົດໄດ້ຍິນລະຫວ່າງ 3-4 ປີກ່ອນນີ້ ຄືເອົາໂຕຈິງ ເອົາສຽງຈິງມາໃຫ້ນັກຫົວນິຍົມຊາດ ຫຼືວ່າພີ່ນ້ອງທຸກໆທ່ານໄດ້ຮັບຟັງເນາະ. ກໍຂໍເຊີນ. ອ້າວ ສົມເດັດທ້າວທ່ານຜູ້ອະນຸລາດລາວຮັກ ຕາຍເພື່ອດິນແດນລາວ ກຽດສະກຸນປະກັນໄວ້ ສົມທີ່ເປັນສັກສັນຊາຍສະກັນອົງອາດ ເປັນຊາດນັກຕໍ່ສູ້ປະຊາເຊື້ອເຊີດຊູ ເຖິງແມ່ນເຮົາໄພ່ແພ້ໃນລະຫວ່າງສົງຄາມ ຈິດເຈດຈຳນົງໝາຍ ເພື່ອດິນແດນນີ້ ເພື່ອໃຫ້ລາວສະແຫວງພໍ້ຄວາມມີເອກະລາດ ລົ້ມແລ້ວລາວລຸກຂຶ້ນ ຈຶ່ງມີເຊື້ອສືບຕະກຸນ ວິນຍານພະບາດເຈົ້າອະນຸລາດສະວົງລາວ ຍັງເລື່ອນລອຍເວຫາແວດວົງລະວັງເສື້ອ ຮອຍເລືອດລາວໄຫຼຫົງ ກະຄືຮອຍປະຫວັດສາດ ຄົນລາວໃຊ້ເລືອດເຂັ້ມ ຂຽນປຶ້ມໄວ້ເພື່ອລາວ ຖ້າບໍ່ຮູ້ໄພ່ແພ້ ບໍ່ຮູ້ລັງໂລຫິດ ປະຫວັດລາວບໍ່ມີຮອຍ ໄວ້ແກ່ຫຼານເຫຼນຫຼ້າ ລົ້ມແລ້ວກັບຢືນຂຶ້ນ ລາວ ເທດລາວຢູ່ຍືນຍິ່ງຍ້ອນ ລາວກ້າສູ້ບໍ່ຖອຍ ອັນນີ້ເຮົາກະໄວ້ ພໍເປັນສິ່ງຄວນຄິດ ພໍ່ຫຼວງເອີຍ ເປັນແວ່ນແຍງເຮົາເຫັນ ຮູບຮອຍແຕ່ເຄົ້າກີ້ ປະຫວັດເດີມດາພຸ້ນ ສະໄໝຄາວຄັ້ງກ່ອນ ມູນເຊື້ອການຕໍ່ສູ້ ມີໄວ້ສະຫງ່າງາມ ມາຮອດຍຸກໄປນີ້ ສະໄໝແຫ່ງທໍລະຊົນ ແກ້ວວິດກຸມພົນແສນ ຍາດຊິງເມືອງບ້ານ ຄົນລາວຫຼາຍເຫຼືອລົ້ນ ໄຫຼນອງໄປນຳປ່າ ໜີປວງປົບພວງຢ້ານ ໄລ່ຫ້ອງບາແຮງຕົນ ຍຸກໃໝ່ນີ້ສະໄໝແຫ່ງທໍລະຊົນ ແກ້ວວຽດຄຸມພົນແສນ ຍາດຊິງເມືອງບ້ານ ຄົນລາວຫຼາຍເຫຼືອລົ້ນ ໄຫຼນອງໄປນຳປ່າ ໜີປວງປົບພວງຢ້ານ ໄລ່ຫ້ອງແຮງຕົນ ເຂົາຫາກຈັບຜູກໄວ້ກຸມຂ້າບໍ່ໄດ້ດູ ຫຼາຍທ່ານເຖົ້າແກ່ພ້ອມ ເຄີຍຜ່ານຄອງເມືອງມາດົນ ປະເທດເຮົາຄົງຮູ້ ສົມເດັດອົງເປັນເຈົ້າລາຊາຄອງປະເທດ ຄຸນເພິ່ນມີມາກລົ້ນ ປະຊາເຊື່ອສົດຊູ ບັດນີ້ຫາຍສັບສ່ຽງເສຍໜໍແນວກະສັດ ລູກແຜ່ນດິນແດນລາວ ແສບມະໂນຄາແຄ້ນ ສັບພະສິ່ງໃນພື້ນນະຄອນສີສັດຕະນາກ ຫຼາຍຊົ່ວລາວສືບສ້າງສະຫງວນໄວ້ຄູ່ແຜ່ນດິນ ເລີຍຖືກແກ້ວຄະນະປຸ້ນຂົນອອກເອົາໜີ ປະປ່ອຍດິນແດນລາວເປົ່າແປນເປັນຫ້າງ ຍ້ອນວ່າເປັນແນວນີ້ ປະຊາລາວທຸກມຸມໂລກ ເຂົາຈັ່ງລຸກຕໍ່ສູ້ບໍ່ຍອມກົ້ມມອບຫົວ ສົມເປັນຊາດໜຶ່ງແທ້ ອາໄສຢູ່ເມືອງມະນຸດ ເກີດເປັນຄົນຄອງເມືອງ ຕ້ອງຫ່ວງສັກສີໄວ້ ກ້ອນໜຶ່ງດິນໜຽວກົ້ວ ຊາຍກອງກາງປະເທດ ຕົ້ນໜຶ່ງຫຍ້າຕ່ຳເຕ້ຍ ລຳໄມ້ມືດມົວ ລ້ວນແມ່ນທຳມະຊາດສ້າງປະດັບດ້ານດິນລາວ ສົມບັດໂຮມເຮົາຖະໜອມສືບເມືອງມາແລ້ວ ຮອດໝູ່ລາວຄາວນີ້ຄອງເມືອງສືບປະເທດ ເລີຍຖືກແກ້ວຍຳຍໍເສຍເຊື້ອຊາດຕະກຸນ ລາວບໍ່ຍອມຍົກໃຫ້ສັດຕູບຽດບຽນຍຶດ ລູກແຜ່ນດິນແດນລາວ ເລືອດລາວລົມລ້າງ ຊີວິດລາວສະຫງວນໄວ້ແສນແພງຮັກຫໍ່ ເຂົາຮັກຍໍຍົກໃຫ້ບູຊາພື້ນແຜ່ນດິນ ແລກເອົາເອກະລາດໄວ້ໃຫ້ຊຸມໝູ່ຫຼານລິນ ສືບຕໍ່ພົງພັນລາວຄູ່ແຜ່ນດິນແດນນີ້ ເຖິງມີອຸປະສັກຊັ້ນຫຼາຍແນວເຂົ້າມາຜ່ານ ເຂົາໃຫຍ່ເຫັນແຜ່ນລ້ານມາກັງ ກະບໍ່ຟັງນໍນາຍ ອື ອູອຸຍ ໂອຍລະນາ ນັກບູຊາທຸກທົ່ວໜ້າ ບໍ່ຢ້ານຍ້ອນການຫຼວງ ການເມືອງຄືທາງທ່ຽວ ປ່ອງຊິເດີນໄປໜ້າ ເລືອດທີ່ໄຫຼລຳຍ້ອຍ ອາວຸດເປັນໝູ່ເພື່ອນ ສະຫາຍແກ້ວຄູ່ໃຈ ຊີວິດຍັງລຸກໄດ້ ຍ້າຍຍ່າງໄປເປັນ ຂໍບູຊາວິນຖວາຍ ເພື່ອແຜ່ນດິນແດນນີ້ ເກີດເປັນຊາຍສະກັນກ້າ ບໍ່ຍອມເກກາງຕະຫຼາດ ຍຸກນີ້ລາວເກີດມາຕໍ່ສູ້ ສະຫງວນໄວ້ຊາດຕະກຸນ ຕາບໃດນ້ຳບໍ່ຂາດແຫ້ງ ຍັງມີແມ່ນາທີຂອງ ສາຍເລືອດລາວລຳໄຫຼ ຄູ່ແຜ່ນດິນແດນນີ້ ຊີວິດລາວສູນສ່ຽງ ຫາກມີຫຼາຍໄພມາກ ຜູ້ບໍ່ຄິດຕໍ່ສູ້ ຍັງບໍ່ມົ້ມບ່ອນຕາຍ ໜ້າຄົນລາວຜູ້ທີ່ກ້າເກັ່ງຫ້າວ ກ້າວກ້າຜ່ານຖະໜົນຫຼວງ ຄົນອ່ອນແອມັກຫຼົບໜີ ລີ້ຢູ່ຕາມແຄມຮົ້ວ ເອກະລາດລາວກ່ອນນີ້ ເປັນເລືອດວີລະຊົນ ຜືນແຜ່ນດິນແດນລາວ ເລືອດລາວລົມລ້າງ ເປັນຝຸ່ນຜົງທຸລີລ້ຽງ ນະຄອນສີສັດຕະນາກ ມີເຊື້ອລາວລ້ານຊ້າງ ມາໄດ້ບໍ່ຂາດສາຍນໍລາວ ອື ໂອ້ຍນ້ອມ. ອ້າວ ຊາດບໍ່ຮູ້ຕໍ່ສູ້ ເປັນຊາດທີ່ປາໄຊ ເລືອດບໍ່ມີຫົວໃຈ ຄືເລືອດຄົນທີ່ຕາຍແລ້ວ ໝາຍັງຮູ້ຮັກສາເຈົ້າ ເຮືອນຊານບ່ອນເຄີຍຢູ່ ມີຄົນຜ່ານໜ້າບ້ານ ແມ່ນຍັງຮູ້ເຫົ່າຫອນ ໄກ່ເປັນສັດຕ່ຳຕ້ອຍ ລ້ຽງລູກບໍ່ມີນົມ ມັນຍັງມີແນວຄິດ ສືບພົງພັນເຊື້ອ ເກີດເປັນລາວສະຫງວນໄວ້ ສັກສີໃຫ້ສົມຊາດ ຍາມສັດເກີດເດືອດຮ້ອນ ໃຫ້ຊົນສູ້ຊ່ອຍກັນ ໂລກບໍ່ເຄີຍຜັນພໍ້ ໄຊຊະນະຢູ່ໃນຝັນ ຄັນບໍ່ລົງມືເຮັດ ບໍ່ຮ້ອນເປັນເມືອງບ້ານ ສັດຕູກົວຄົນກ້າ ລະວັງໄພຄົນເກັ່ງ ໝານອນເຫົ່າຢູ່ລ້າໆ ຄົນຜີບ້າກະບໍ່ກົວ ລາວຜູ້ທີ່ກ້າເກັ່ງຫ້າວ ເລືອດຂຸ້ນເຂັ້ມ ເຂົາເອີ້ນວ່າຂຸນຫານ ຊື່ວ່າທຳສົງຄາມ ຕ້ອງລັ່ນປືນໄປພ້ອມ ສະໜາມລົບເປັນສະໜາມສ້າງ ວີລະຊົນກ້າເກັ່ງ ຫຼາຍລ້ານເຂົາພົບພໍ້ ຄົນກ້າຢູ່ສະໜາມ ເສືອທີ່ຄົນຍ້ອນຢ້ານ ຍ້ອນມີຫຼ່ຽມລາຍເສືອ ຄົນທີ່ເປັນທະຫານເສືອ ຍ້ອນວ່າມີໃຈສູ້ ເສືອສັດເປັນເສືອຮ້າຍ ເສືອຄົນຕ້ອງໃຈທູນ ຍາມສັດຕູຢູ່ລ້ອມ ໃຫ້ຫົວໄດ້ຢ່າງສະບາຍເດີລາວ ອູຍ ໂອ້ຍນ້ອມ. ນັກບູຊາທຸກທົ່ວໜ້າ ເປັນຊາດວີລະຊົນ ນັກລົບໃສສ່ອງຄືດວງດາວເດັ່ນພະຍົມຍັງຟ້າ ຍາມຄ່ຳແສງສູນເສົ້າ ຍັງມີດາວດວງເດັ່ນໃສສ່ອງພື້ນແຜ່ນກວ້າງ ແມ່ນສັດຄືນນໍນາຍ ອູຍ ໂອ້ຍ ນໍ ໂອ້. ອັນນີ້ກໍແມ່ນຄະນະກຳມະການການສື່ສານ ແລະ ປະຊາສຳພັນຂອງລັດຖະບານພະລາຊະອານາຈັກລາວພັດຖິ່ນ. ຂໍຂອບໃຈນຳທຸກໆທ່ານເນາະ.